ໂຮງງານກັ່ນຫຼອມວັດຖຸມີຄ່າລາວສາກົນ Lao International Precious Metal Refinery ຫຼື ລິບເມີ ໄດ້ເປີດບໍລິການຢ່າງເປັນທາງການໃນວັນທີ 27 ມີນາ 2026 ທີ່ນະຄອນຫຼວງວຽງຈັນ, ເຊິ່ງເປັນໂຮງງານກັ່ນຫຼອມວັດຖຸມີຄ່າແຫ່ງທຳອິດ ແລະ ແຫ່ງດຽວໃນປະເທດລາວ ທີ່ໄດ້ຮັບມາດຕະຖານສາກົນ, ເຊິ່ງຈະປູທາງສ້າງໂອກາດໃຫ້ລາວກ້າວສູ່ຕະຫຼາດ ແລະ ອຸດສາຫະກຳຄຳລະດັບໂລກ. ໃຫ້ກຽດເຂົ້າຮ່ວມໃນພິທີຂອງທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ທ່ານ ທອງສະຫວັນ ພົມວິຫານ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງການຕ່າງປະເທດ, ມີບັນດາການນຳພັກລັດ, ທູດ, ທູດຕານຸທູດ, ຜູ້ບໍລິຫານບໍລິສັດ PTL Holding ຈຳກັດ, ນັກທຸລະກິດທັງພາຍໃນ ແລະ ຕ່າງປະເທດ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໂອກາດນີ້, ທ່ານ ຈັນທອນ ສິດທິໄຊ ປະທານ ແລະ ຜູ້ກໍ່ຕັ້ງບໍລິສັດ PTL Holding ຈຳກັດ ກ່າວວ່າ, ເປັນເວລາຫຼາຍສິບປີທີ່ປະເທດເຮົາຈຳເປັນໄດ້ສົ່ງອອກແຮ່ຄຳໃນຮູບແບບວັດຖຸດິບໄປກັ່ນຫຼອມຢູ່ຕ່າງປະເທດ, ແຕ່ໃນມື້ນີ້ເປັນຕົ້ນໄປ, ໂຮງງານກັ່ນຫຼອມວັດຖຸມີຄ່າລາວສາກົນ ຈະຂໍປະຕິບັດໜ້າທີ່ປະກອບສ່ວນຊ່ວຍປະເທດຊາດໃນວຽກງານກັ່ນຫຼອມວັດຖຸດິບແຮ່ຄຳທີ່ຂຸດຄົ້ນໄດ້ຈາກພາຍໃນ ແລະ ຕ່າງປະເທດ ເພື່ອປົດລັອກອຸປະສັກ ແລະ ສິ່ງທ້າທາຍທີ່ຕິດພັນກັບທ່າແຮງຂອງອຸດສາຫະກຳແຮ່ທາດ ກໍຄືຄຳໃຫ້ເກີດປະສິດທິພາບ ແລະ ຜົນປະໂຫຍດສູງສຸດ, ກ້າວໄປສູ່ການເປັນໜຶ່ງໃນຂະແໜງເສດຖະກິດປາຍແຫຼມ, ນຳເອົາຈຸດແຂງທີ່ມີເພື່ອສ້າງໃຫ້ເປັນຈຸດຂາຍ, ຍົກລະດັບຕໍ່ຍອດຄຸນນະພາບຄຳລາວຈາກແຮ່ທາດໃນດິນໃຫ້ກາຍເປັນຊັບສິນຄັງສະສົມສຳຮອງຂອງຊາດ, ເພື່ອພ້ອມກັນຮັບມືກັບທຸກໆສະຖານະການຄວາມຜັນຜວນຂອງເສດຖະກິດໂລກຢ່າງມີສະຖຽນລະພາບ ແລະ ທ່າອ່ຽງດີຂຶ້ນ. ການເປີດບໍລິການໂຮງງານກັ່ນຫຼອມວັດຖຸມີຄ່າລາວສາກົນໃນຄັ້ງນີ້ ໄດ້ສະແດງໃຫ້ເຫັນເຖິງຄວາມມຸ່ງໝັ້ນຕັ້ງໃຈອັນແຮງກ້າ ທີ່ຈະຕອບສະໜອງໃຫ້ໄດ້ຕາມນະໂຍບາຍອັນສ່ອງໃສຂອງພັກ ແລະ ລັດຖະບານໃຫ້ທັນກັບສະພາບການ. ໂຮງງານແຫ່ງນີ້ໄດ້ຕິດຕັ້ງຫ້ອງທົດລອງວິເຄາະ ແລະ ເຄື່ອງຈັກລະບົບອັດຕະໂນມັດທີ່ທັນສະໄໝ, ປອດໄພ, ມີຄວາມແມ່ນຍຳສູງ ແລະ ເປັນມິດກັບສິ່ງແວດລ້ອມ, ຮັບປະກັນການຜະລິດທີ່ສະອາດ, ປາສະຈາກການທຳລາຍທຳມະຊາດ, ເຊິ່ງມີກຳລັງການຜະລິດ ແລະ ກັ່ນຫຼອມຄຳໄດ້ສູງເຖິງ 150 ໂຕນຕໍ່ປີ, ສາມາດກັ່ນຫຼອມຄວາມບໍລິສຸດຂອງຄຳໄດ້ຢ່າງໜ້ອຍ 99.99 ສ່ວນຮ້ອຍ ແລະ 99.999 ສ່ວນຮ້ອຍ, ອັນເປັນມາດຕະຖານທີ່ທົ່ວໂລກຍອມຮັບ ແລະ ຊື້ຂາຍແລກປ່ຽນໝູນວຽນໄດ້ຢ່າງຄ່ອງຕົວໃນຕະຫຼາດຄຳໂລກ. ນີ້ຄືການຢັ້ງຢືນວ່າ ໂຮງງານກັ່ນຫຼອມວັດຖຸມີຄ່າລາວສາກົນ ຫຼື ລິບເມີ ແຫ່ງນີ້ ເປັນໂຮງງານອຸດສາຫະກຳກັ່ນຫຼອມຄຳແຫ່ງທຳອິດ ແລະ ແຫ່ງດຽວໃນປະເທດລາວ ທີ່ໄດ້ມາດຕະຖານສາກົນ ທີ່ຈະສາມາດຍົກລະດັບມາດຕະຖານຄຸນນະພາບຄຳລາວໄປເທົ່າທຽມໄດ້ກັບຄຳໂລກ. ທ່ານກ່າວອີກວ່າ, ການພັດທະນາສ້າງຄວາມເຂັ້ມແຂງໃຫ້ແກ່ເສດຖະກິດມະຫາພາກ ຖືໄດ້ວ່າເປັນບຸລິມະສິດອັນດັບຕົ້ນໆຂອງຊາດ. ດັ່ງນັ້ນ, ໂຮງງານກັ່ນຫຼອມວັດຖຸມີຄ່າແຫ່ງນີ້ ຈຶ່ງຖືເປັນໂຄງລ່າງພື້ນຖານຫົວໃຈ ທີ່ຈະເຊື່ອມຕໍ່ ແລະ ເຮັດວຽກປະກອບເຂົ້າຮ່ວມກັນກັບທະນາຄານຄຳລາວຢ່າງເປັນລະບົບນິເວດດຽວກັນ, ແນໃສ່ສ້າງຄວາມເຂັ້ມແຂງໃຫ້ແກ່ຄັງສຳຮອງແຫ່ງຊາດ. ພະແນກການ, ຮອງພະແນກຂັ້ນນະຄອນຫຼວງວຽງຈັນ, ບັນດາເມືອງ ແລະ ພາກສ່ວນກ່ຽວຂ້ອງເຂົ້າຮ່ວມ. ໃນພິທີ, ທ່ານ ກຸມພະວາ ຈຳປາສຸກ ປະທານຄະນະກຳມະການປົກຄອງເມືອງໄຊເສດຖາ ໄດ້ກ່າວໃນພິທີເປີດງານວ່າ, ການຈັດງານໃນຄັ້ງນີ້ມີຈຸດປະສົງສຳຄັນເພື່ອຊຸກຍູ້ສົ່ງເສີມການຜະລິດເປັນສິນຄ້າ ແລະ ໂຄສະນາຜະລິດຕະພັນຂອງບັນດາຫົວໜ່ວຍຈຸລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງ ຢູ່ພາຍໃນນະຄອນຫຼວງວຽງຈັນ ກໍຄືເມືອງໄຊເສດຖາ ໃຫ້ມີຕະຫຼາດຮອງຮັບທີ່ກວ້າງຂວາງຂຶ້ນ, ພ້ອມທັງເປັນການເສີມຂະຫຍາຍທ່າແຮງໃຫ້ແກ່ການຜະລິດເປັນສິນຄ້າ, ເປັນຕົ້ນການສົ່ງເສີມການປູກ, ການລ້ຽງ ແລະ ການຈຳໜ່າຍ, ການສົ່ງເສີມສິນຄ້າໂອດອບ ໜຶ່ງເມືອງ ໜຶ່ງຜະລິດຕະພັນຂອງເມືອງໃຫ້ເພີ່ມຂຶ້ນ, ຕາມແນວທາງສ້າງເສດຖະກິດເປັນເຈົ້າຕົນເອງ, ຕິດພັນກັບການສົ່ງເສີມການທ່ອງທ່ຽວ, ການກະກຽມຕ້ອນຮັບງານສະເຫຼີມສະຫຼອງບຸນປີໃໝ່ລາວ ພ.ສ. 2569 ທີ່ຈະມາເຖິງ ໃຫ້ມີບັນຍາກາດຄຶກຄື້ນມ່ວນຊື່ນ. ສຳລັບການຈັດງານໄດ້ເລີ່ມມາແຕ່ວັນທີ 28 ມີນາ ເຖິງວັນທີ 5 ເມສາ 2026 ເຊິ່ງພາຍໃນງານມີຫົວໜ່ວຍທຸລະກິດເຂົ້າຮ່ວມທັງໝົດ 78 ຫົວໜ່ວຍ, ເຊິ່ງປະກອບມີສິນຄ້າກະສິກຳ, ອຸດສາຫະກຳ ແລະ ຜະລິດຕະພັນພາຍໃນເມືອງໄຊເສດຖາ ແລະ ຜະລິດຕະພັນຈາກພາກສ່ວນອື່ນໆ. ນອກຈາກນີ້ຍັງມີກິດຈະກຳການແຂ່ງຂັນຄະນິດຄິດໄວ, ການສະແດງສິລະປະວັນນະຄະດີຂອງນ້ອງນັກຮຽນ ແລະ ການແຂ່ງຂັນເດີນແບບຊຸດປີໃໝ່ລາວ. ສະນັ້ນ, ອົງການປົກຄອງເມືອງໄຊເສດຖາຈຶ່ງຂໍເຊີນຊວນມວນຊົນທັງພາຍໃນ ແລະ ຕ່າງປະເທດ ເຂົ້າມາທ່ຽວຊົມ ແລະ ສະໜັບສະໜູນຜະລິດຕະພັນຂອງລາວເຮົາໃຫ້ມີບັນຍາກາດທີ່ຟົດຟື້ນ. ບໍລິສັດເບຍລາວຈຳກັດ ຍາມໃດກໍຢູ່ຄຽງຄູ່ກັບສັງຄົມລາວ. ຫຼັງຈາກເຫດການພາຍຸລະດູຮ້ອນໝາກເຫັບໃນວັນທີ 22 ມີນາ 2026 ຜ່ານມາ ໄດ້ສ້າງຜົນກະທົບຄວາມເສຍຫາຍຕໍ່ເຮືອນຊານ ແລະ ຊັບສິນຂອງປະຊາຊົນໃນເຂດເມືອງສີໂຄດຕະບອງ ແລະ ເມືອງຫາດຊາຍຟອງເປັນວົງກວ້າງ. ດັ່ງນັ້ນ, ມາໃນວັນທີ 26 ມີນາ 2026 ບໍລິສັດເບຍລາວຈຳກັດ ນຳໂດຍທ່ານ ສິດທິໄຊ ເກດຕະວົງ ຄະນະອຳນວຍການບໍລິສັດເບຍລາວ ພ້ອມດ້ວຍສາມອົງການຈັດຕັ້ງມະຫາຊົນ ໄດ້ຮ່ວມກັນໄປມອບຜະລິດຕະພັນນ້ຳດື່ມຫົວເສືອຈຳນວນ 5,000 ແພັກ ແລະ ເປັບຊີ ລວມມູນຄ່າຫຼາຍກວ່າ 230 ລ້ານກີບ ເພື່ອຊ່ວຍເຫຼືອຟື້ນຟູ ແລະ ບັນເທົາຄວາມເດືອດຮ້ອນເບື້ອງຕົ້ນໃຫ້ແກ່ຄອບຄົວທີ່ໄດ້ຮັບຜົນກະທົບຈາກໄພທຳມະຊາດໃນຄັ້ງນີ້ ໂດຍມອບຜ່ານອຳນາດການປົກຄອງເມືອງສີໂຄດຕະບອງ ຕາງໜ້າຮັບໂດຍ ທ່ານ ສົມຊາຍ ແສງປະດິດ ປະທານກວດກາພັກລັດເມືອງສີໂຄດຕະບອງ ພ້ອມດ້ວຍຄະນະ. ພ້ອມນັ້ນ, ຕາງໜ້າຄະນະຜູ້ບໍລິຫານ ພ້ອມດ້ວຍສາມອົງການຈັດຕັ້ງມະຫາຊົນ ແລະ ພະນັກງານບໍລິສັດເບຍລາວ ກໍໄດ້ສົມທົບກັບພາກລັດ ແລະ ອຳນາດການປົກຄອງທ້ອງຖິ່ນ ລົງພື້ນທີ່ແຈກຢາຍ ແລະ ມອບຜະລິດຕະພັນນ້ຳດື່ມຫົວເສືອ ແລະ ເປັບຊີ ເພື່ອເປັນການບັນເທົາທຸກ ແລະ ຊ່ວຍໃຫ້ຜູ້ປະສົບໄພໄດ້ມີນ້ຳສະອາດໄວ້ບໍລິໂພກ, ຊ່ວຍຫຼຸດຜ່ອນຄວາມສ່ຽງດ້ານສຸຂະອະນາໄມໃນການດຳລົງຊີວິດ, ເຊິ່ງເຄື່ອງທີ່ນຳມາມອບໃນຄັ້ງນີ້ ແມ່ນໄດ້ມອບໃຫ້ສຳນັກງານປົກຄອງເມືອງສີໂຄດຕະບອງ 200 ແພັກ, ສຳນັກງານປົກຄອງເມືອງນາຊາຍທອງ 100 ແພັກ, ອົງການກາແດງລາວ 200 ແພັກ, ກອງບັນຊາການທະຫານນະຄອນຫຼວງວຽງຈັນ 150 ແພັກ ແລະ ກອງພັນໃຫຍ່ທະຫານຮາບຍານເກາະ 11 ຈຳນວນ 100 ແພັກ. ພ້ອມນັ້ນໄດ້ລົງມອບໂດຍກົງໃຫ້ແກ່ອຳນາດການປົກຄອງບ້ານທີ່ໄດ້ຮັບຜົນກະທົບໃນ 10 ບ້ານຂອງເມືອງສີໂຄດຕະບອງ ລວມມີບ້ານວຽງຄຳ 1,000 ແພັກ, ບ້ານຈັນສະຫວ່າງ 900 ແພັກ, ບ້ານໜອງແຕ່ງເໜືອ, ບ້ານໜອງໜ້ຽວ, ບ້ານໂພນສົມບູນ, ບ້ານຕາດທອງ ແລະ ບ້ານໃໝ່ 250 ແພັກຕໍ່ບ້ານ, ບ້ານຈຳປາ, ບ້ານໜອງດາ ແລະ ບ້ານໂພນສະຫວັດເໜືອ 30 ແພັກຕໍ່ບ້ານ. ອີກເຈັດບ້ານຂອງເມືອງນາຊາຍທອງ ລວມມີບ້ານນາຕຽນ ແລະ ບ້ານສີເກີດ 250 ແພັກຕໍ່ບ້ານ, ບ້ານໄຊມົງຄຸນ, ບ້ານດົງຫຼວງ, ບ້ານປາກແຮດ, ບ້ານນາໄຊເໜືອ ແລະ ບ້ານນາໄຊກາງ 30 ແພັກຕໍ່ບ້ານ. ພ້ອມນີ້, ພັນເອກ ຄຳສາຍ ມົນດວງສິງ ຫົວໜ້າການເມືອງກອງພັນໃຫຍ່ທະຫານຮາບຍານເກາະ 11 ຍັງໄດ້ກ່າວສະແດງຄວາມຂອບໃຈມາຍັງບໍລິສັດເບຍລາວຈຳກັດ ທີ່ໄດ້ນຳເອົາເຄື່ອງຂອງມາຊ່ວຍເຫຼືອມອບໃຫ້ກັບກອງພັນໃຫຍ່ທະຫານຮາບຍານເກາະທີ 11 ແລະ ພໍ່ແມ່ປະຊາຊົນທີ່ໄດ້ຮັບຜົນກະທົບໃນຄັ້ງນີ້ ທີ່ຍາມໃດກໍໄດ້ສະແດງຄວາມເປັນຫ່ວງເປັນໃຍ ແລະ ໃຫ້ຄວາມຊ່ວຍເຫຼືອສັງຄົມຢູ່ຕະຫຼອດເວລາ. ຂ້າພະເຈົ້າ ພັນເອກ ຄຳສາຍ ມົນດວງສິງ ເລຂາຄະນະພັກ ຫົວໜ້າການເມືອງກອງພັນໃຫຍ່ທະຫານຮາບຍານເກາະທີ 11 ມີຄວາມຮູ້ສຶກພາກພູມໃຈເປັນຢ່າງຍິ່ງ ທີ່ບໍລິສັດເບຍລາວ ທີ່ໄດ້ໃຫ້ການຊຸກຍູ້ ແລະ ຊ່ວຍເຫຼືອທາງກຸ່ມກອງຂອງພວກເຮົາ ໃນເມື່ອກຸ່ມກອງພວກເຮົາໄດ້ຖືກໄພທຳມະຊາດ ພາຍຸໝາກເຫັບໄດ້ພັດຖະຫຼົ່ມ ແລະ ເຮັດໃຫ້ອາຄານບ້ານເຮືອນໄດ້ເສຍຫາຍເປັນຈຳນວນຫຼວງຫຼາຍ. ໃນອາຄານດັ່ງກ່າວນີ້ມີຈຳນວນ 109 ຫຼັງ. ມາຮອດປັດຈຸບັນນີ້ ໃຕ້ການຊີ້ນຳນຳພາຂອງຄະນະກຳມະການກູ້ໄພພິບັດຂອງກະຊວງປ້ອງກັນປະເທດ, ກຸ່ມກອງຂອງພວກເຮົາໄດ້ສືບຕໍ່ປັບປຸງກໍ່ສ້າງກຸ່ມກອງ ແລະ ປັບປຸງບັນດາອາຄານເຄຫະສະຖານຕ່າງໆ. ເນື່ອງໃນໂອກາດທີ່ບໍລິສັດເບຍລາວໄດ້ລົງມາຊຸກຍູ້ຄັ້ງນີ້, ຂ້າພະເຈົ້າຕາງໜ້າຄະນະພັກ ຄະນະບັນຊາກອງພັນໃຫຍ່ທະຫານຮາບຍານເກາະທີ 11 ກໍຂໍຂອບອົກຂອບໃຈເປັນຢ່າງສູງ ແລະ ກໍຂໍອວຍພອນໄຊອັນປະເສີດໄປຍັງການນຳຂອງບໍລິສັດ ແລະ ທຸກພາກສ່ວນ, ພະນັກງານ ລັດຖະກອນທີ່ປະຈຳຢູ່ບໍລິສັດເບຍລາວທຸກທ່ານ ຈົ່ງມີສຸຂະພາບເຂັ້ມແຂງ. ຂໍອວຍໄຊພອນທາງບໍລິສັດເບຍລາວ ຈົ່ງມີຄວາມຈະເລີນກ້າວໜ້າຂຶ້ນເລື້ອຍໆ. ຂໍຂອບໃຈ. ໂອກາດນີ້, ທ່ານ ສິດທິໄຊ ເກດຕະວົງ ຜູ້ອຳນວຍການຝ່າຍກິດຈະກຳເພື່ອອົງກອນສັງຄົມ ແລະ ຄວາມຍືນຍົງ ບໍລິສັດເບຍລາວຈຳກັດ ຍັງໄດ້ກ່າວວ່າ, ຂ້າພະເຈົ້າຫວັງວ່ານ້ຳດື່ມຫົວເສືອ ແລະ ຜະລິດຕະພັນອື່ນຂອງບໍລິສັດເບຍລາວຈຳກັດ ທີ່ນຳມາຊ່ວຍເຫຼືອໃນຄັ້ງນີ້ ຈະຊ່ວຍບັນເທົາຄວາມເດືອດຮ້ອນໄດ້ໃນລະດັບໜຶ່ງ ແລະ ພວກເຮົາບໍລິສັດເບຍລາວ ແມ່ນມີຄວາມເປັນຫ່ວງເປັນໃຍຕໍ່ກັບຄວາມເປັນຢູ່ຂອງພໍ່ແມ່ປະຊາຊົນທີ່ໄດ້ຮັບຜົນກະທົບໃນຄັ້ງນີ້. ດັ່ງນັ້ນ, ພວກເຮົາຈຶ່ງໄດ້ພ້ອມໃຈກັນ, ຮ່ວມແຮງຮ່ວມໃຈ ລົງພື້ນທີ່ເພື່ອມອບນ້ຳດື່ມຫົວເສືອຂອງພວກເຮົາ ແລະ ເປັນການສົ່ງແຮງໃຈແດ່ຜູ້ປະສົບໄພ, ພາກລັດ ແລະ ເຈົ້າໜ້າທີ່ຢູ່ພາກສະໜາມ ໃຫ້ກ້າວຜ່ານໄລຍະເວລາທີ່ຍາກລຳບາກເຊັ່ນນີ້ໄປໃຫ້ໄດ້. ໃນການລົງພື້ນທີ່ ແລະ ການຊ່ວຍເຫຼືອຄັ້ງນີ້ ບໍ່ແມ່ນພຽງແຕ່ການຊ່ວຍເຫຼືອທາງດ້ານວັດຖຸເທົ່ານັ້ນ, ຫາກຍັງເປັນການສົ່ງຕໍ່ນ້ຳໃຈ, ກຳລັງໃຈຈາກຄະນະຜູ້ບໍລິຫານ ແລະ ພະນັກງານບໍລິສັດເຖິງຜູ້ທີ່ໄດ້ຮັບຜົນກະທົບຈາກໄພທຳມະຊາດໃນຄັ້ງນີ້ ເພື່ອຮ່ວມກັນຜ່ານໄລຍະເວລາທີ່ຫຍຸ້ງຍາກ ແລະ ຟື້ນຟູໃຫ້ກັບຄືນສູ່ສະພາບປົກກະຕິໂດຍໄວ. Qhov no ces lus sam tham li no tias, nyob li ntawm nej ob tug niam txiv no, tus vauv ho tuaj coj tus ntxhais mus li ntawm lub xos ne ho xyuas muaj meej li cas lawm, hais tias ub ho muaj meej lawm los haj yam zoo ho tsis tau muaj meej los tham nraug vauv pom yeem tuaj ces dub twg yuav ntxhua ntuag twg yuav ntxiv. Lus sam ces tham no rau neb ob tug kwv hluas ne, txog ntawm lub me xos ces yeej muaj meej lawm, hais rau niam txiv tau ub kom nyaj xeeb ntag. Lus sam ces tham no rau koj neb ob tug kwv hluas ne, hais txog ntawm me nqi hno nqi paj nqi txiv ces, ces tias peb lub tshooj no li cas ces peb yuav li ntawd. Yog li ntawd ces siab ntev na, nraug vauv fab peem tau. Yog li ntawd tsis txoos tuaj li mas. Yog zoo li yog phooj ywg nkawd kwv hluas, zoo li txhiaj niam kuv txhiaj xyoob, ho kuv niam kuv txiv nws tu nws tu hlo tsis tau tiav tus ces nyuj li pw pw li ko nws qab phab pum na. Vim xyoo no kuv niam kuv txiv nws tu nws tu hlo tus tiag zoo muaj nyab ces zaum no txiv nyuj li pw nqov qus qawm yuav mus ywm kab no tib yuav phooj ywg nkawd kwv hluas. Ob tug kwv hluas. Zoo li phooj ywg zoo li kwv hluas, tas zoo li neb txiv nyuj pw ua neb tso li tuag tuaj mus no zaum nws tuaj tog nrad tiag los. Tej li tus nws ncaus nrog tsis kiag, nws yog ncaj ncaus nuav yuav no tau. Kuv niam kuv txiv nyaj neeg nus tog no nws peb roob lawm peb hab mus nploos kws. Ntshai kuv niam kuv txiv nyaj neeg nus, nws tsis pom qab vam nws tuaj vam kuv los txhob vam, vam tau lam tub si yog wb tsuas yuav muab lawm. Neb txiv nyuj pw coj mus kawg li nkaus rau kuv niam kuv txiv nyaj neeg nus, nws lub mus nkuaj txwv no phooj ywg zoo kwv hluas. ມູນດັ່ງກ່າວໄດ້ເປີດເຜີຍໃຫ້ຮູ້ໃນໂອກາດທີ່ອົງການອາຫານໂລກປະຈຳລາວ ຫຼື WFP ຈັດກິດຈະກຳພົບປະແລກປ່ຽນຂໍ້ມູນຂ່າວສານກັບສື່ມວນຊົນລາວ ເມື່ອບໍ່ດົນມານີ້ ໂດຍທ່ານ ມາກ ອານເດຣ ໂປລສ ຜູ້ຕາງໜ້າ ແລະ ອຳນວຍການອົງການອາຫານໂລກປະຈຳລາວ ໄດ້ເຜີຍແຜ່ຕົວເລກທີ່ໜ້າປະທັບໃຈ ແລະ ສິ່ງທ້າທາຍຈາກການລົງເຄື່ອນໄຫວໃນ 15 ແຂວງ, ຍົກເວັ້ນນະຄອນຫຼວງວຽງຈັນ, ບໍລິຄຳໄຊ ແລະ ໄຊສົມບູນ. ໃນທັງໝົດ 59 ເມືອງຈາກ 148 ເມືອງທົ່ວປະເທດ ໄດ້ໃຫ້ການຊ່ວຍເຫຼືອ 300,000 ກວ່າຄົນ, ໃນນັ້ນມີ 6,000 ກວ່າຄົນເປັນຜູ້ເສຍອົງຄະ. ພ້ອມນັ້ນ WFP ໄດ້ລົງທຶນໄປທັງໝົດ 22 ລ້ານໂດລາ ເພື່ອຈັດຕັ້ງປະຕິບັດວຽກງານໃນຫ້າຈຸດປະສົງຫຼັກ ກໍຄື ຂະຫຍາຍ ແລະ ເສີມສ້າງຄວາມເຂັ້ມແຂງໃນແຜນງານອາຫານທ່ຽງແຫ່ງຊາດ, ສະໜັບສະໜູນການປ້ອງກັນການຂາດອາຫານ, ສ້າງຄວາມເຂັ້ມແຂງໃຫ້ຊຸມຊົນຮັບມືກັບການປ່ຽນແປງຂອງດິນຟ້າອາກາດ, ການຄຸ້ມຄອງໄພພິບັດ ແລະ ວຽກງານປົກປ້ອງສັງຄົມ, ຊ່ວຍເຫຼືອລັດຖະບານໃນການຕອບໂຕ້ໄພພິບັດ ແລະ ສະໜັບສະໜູນລັດຖະບານໃນວຽກງານພາລາທິການ. ເຊິ່ງສິ່ງທີ່ພົ້ນເດັ່ນແມ່ນໄດ້ໃຫ້ການຊ່ວຍເຫຼືອເດັກນ້ອຍນັກຮຽນເຖິງ 198,800 ຄົນໃນ 1,609 ໂຮງຮຽນ, ເຊິ່ງກວມເອົາ 35 ສ່ວນຮ້ອຍຂອງໂຮງຮຽນປະຖົມທົ່ວປະເທດ. ລັດຖະບານໄດ້ເພີ່ມງົບປະມານດ້ານອາຫານທ່ຽງຂຶ້ນເຖິງ 400 ສ່ວນຮ້ອຍ, ສົ່ງຜົນໃຫ້ອັດຕາການເຂົ້າຮຽນໃນໂຮງຮຽນເປົ້າໝາຍເພີ່ມຂຶ້ນຢ່າງກ້າວກະໂດດຈາກ 4 ສ່ວນຮ້ອຍໃນປີ 2024 ມາເປັນ 97 ສ່ວນຮ້ອຍໃນປີ 2025. ພ້ອມນັ້ນ, ການປັບປຸງພື້ນຖານໂຄງລ່າງ ແມ່ນໄດ້ສ້າງລະບົບນ້ຳປະປາ 181 ແຫ່ງ ແລະ ໂຮງຄົວມາດຕະຖານ 187 ແຫ່ງ ໃນ 13 ແຂວງ ເພື່ອຍົກລະດັບສຸຂະອະນາໄມໃນໂຮງຮຽນ. ສ່ວນການສົ່ງເສີມເສດຖະກິດທ້ອງຖິ່ນ ແມ່ນໄດ້ມີການເຊື່ອມໂຍງກະສິກອນລາຍຍ່ອຍ 2,990 ຄົນ ໃຫ້ເປັນຜູ້ສະໜອງວັດຖຸດິບອາຫານແກ່ໂຮງຮຽນ, ພ້ອມທັງໄດ້ຮັບການຝຶກອົບຮົມ ແລະ ສະໜັບສະໜູນອຸປະກອນການຜະລິດ. ຄຽງຄູ່ກັບຜົນສຳເລັດ ກໍຍັງມີຫຼາຍດ້ານທີ່ເປັນສິ່ງທ້າທາຍ, ໂດຍສະເພາະໜຶ່ງໃນ 10 ຄອບຄົວຂອງແຂວງພາກເໜືອ ແລະ ພາກໃຕ້ຍັງປະເຊີນກັບຄວາມບໍ່ໝັ້ນຄົງດ້ານສະບຽງອາຫານ ແລະ 56 ສ່ວນຮ້ອຍຂອງຄອບຄົວບໍ່ສາມາດກຸ້ມຕົນເອງໃນການຊື້ອາຫານທີ່ມີໂພຊະນາການໄດ້. ເດັກນ້ອຍໜຶ່ງໃນສາມມີພາວະເຕ້ຍ ແລະ ໜຶ່ງໃນ 10 ມີພາວະຈ່ອຍຜອມ. ສະນັ້ນ, ໄລຍະ 5 ປີຂ້າງໜ້າ ຫຼື ໃນກ້າວຕໍ່ໄປ 2027 ຫາ 2031 WFP ໄດ້ວາງແຜນຍຸດທະສາດໄວ້ສາມປະການ ກໍຄື ໃຫ້ປະຊາຊົນໄດ້ຮັບໂພຊະນາການທີ່ດີຕະຫຼອດປີ ຜ່ານຕ່ອງໂສ້ມູນຄ່າອາຫານທ້ອງຖິ່ນ, ເສີມສ້າງຂີດຄວາມສາມາດຂອງລະບົບລັດໃຫ້ມີຄວາມສາມາດໃນການແກ້ໄຂບັນຫາຄວາມບໍ່ໝັ້ນຄົງທາງດ້ານອາຫານ ແລະ ການຂາດໂພຊະນາການ, ຊ່ວຍເຫຼືອປະຊາຊົນຜູ້ທີ່ໄດ້ຮັບຜົນກະທົບຈາກວິກິດການ ໃຫ້ສາມາດກຸ້ມຕົນເອງໄດ້ໂດຍຜ່ານລະບົບແຫ່ງຊາດທີ່ເຂັ້ມແຂງກວ່າເກົ່າ. ມາຮອດປັດຈຸບັນ, ຜົນເສຍຫາຍຈາກພາຍຸໝາກເຫັບຕົກຢູ່ເມືອງສີໂຄດຕະບອງ ແລະ ເມືອງນາຊາຍທອງ ນະຄອນຫຼວງວຽງຈັນ ແມ່ນສູງເຖິງ 6,277 ຫຼັງຄາເຮືອນ, ໂຮງຮຽນ 11 ແຫ່ງ. ໃນນີ້ເມືອງສີໂຄດຕະບອງໄດ້ຮັບຄວາມເສຍຫາຍ 10 ບ້ານ ຈຳນວນ 5,455 ຫຼັງຄາ, ໂຮງຮຽນ 11 ແຫ່ງ, ວັດສອງແຫ່ງ, ຫ້ອງການບ້ານໜຶ່ງຫຼັງ, ສຸກສາລາບ້ານໜຶ່ງແຫ່ງ, ສູນຜະລິດຢາວັກຊີນໜຶ່ງແຫ່ງ, ລົດໃຫຍ່ເປ່ເພ 53 ຄັນ ແລະ ປະຊາຊົນໄດ້ຮັບບາດເຈັບເກົ້າຄົນ ແລະ ຄ້າຍທະຫານກອງພັນໃຫຍ່ ຈ 11 ໄດ້ຮັບຜົນເສຍຫາຍຈຳນວນ 109 ຫຼັງຄາ. ສ່ວນເມືອງນາຊາຍທອງມີແປດບ້ານ ຈຳນວນ 822 ຫຼັງຄາເຮືອນ. ແຕ່ໜັກທີ່ສຸດແມ່ນຢູ່ເມືອງສີໂຄດຕະບອງ ໄດ້ແກ່ ໜຶ່ງ ບ້ານວຽງຄຳ ມີເຮືອນປະຊາຊົນເສຍຫາຍຈຳນວນ 1,593 ຫຼັງຄາເຮືອນ, ຫ້ອງການບ້ານໜຶ່ງຫຼັງ, ໂຮງຮຽນປະຖົມໜຶ່ງແຫ່ງ, ລົດໃຫຍ່ເປ່ເພ 14 ຄັນ ແລະ ປະຊາຊົນບາດເຈັບແປດຄົນ. ສອງ ບ້ານຈັນສະຫວ່າງ ມີເຮືອນປະຊາຊົນເສຍຫາຍຈຳນວນ 1,669 ຫຼັງຄາເຮືອນ, ວັດໜຶ່ງແຫ່ງ, ໂຮງຮຽນມັດທະຍົມໜຶ່ງແຫ່ງ, ໂຮງຮຽນອະນຸບານໜຶ່ງແຫ່ງ, ສຸກສາລາບ້ານໜຶ່ງແຫ່ງ ແລະ ສູນຜະລິດຢາວັກຊີນໜຶ່ງແຫ່ງ. ຜ່ານການລົງກວດກາເກັບກຳຂໍ້ມູນເຫັນວ່າ ມີບັນຫາຫຍຸ້ງຍາກຕ້ອງໄດ້ສຸມໃສ່ໃນການແກ້ໄຂ ເປັນຕົ້ນແມ່ນ ບັນຫາໄຟຟ້າ, ເສົາໄຟຟ້າ ແລະ ສາຍໄຟໄດ້ຮັບຜົນກະທົບ, ບັນຫານ້ຳປະປາມາບໍ່ພຽງພໍ, ລະບົບອິນເຕີເນັດຖືກຕັດຂາດ, ສະຖານທີ່ພັກເຊົາບໍ່ພຽງພໍ, ຂາດແຮງງານໃນການປັບປຸງສ້ອມແປງ, ກະເບື້ອງສັງກະສີຂາດຕະຫຼາດ, ອຸປະກອນເຄື່ອງໃຊ້ໃນເຮືອນເປ່ເພ ແລະ ອື່ນໆ. ໂດຍຜ່ານການຊີ້ນຳຢ່າງໃກ້ຊິດຂອງສະຫາຍເລຂາຄະນະບໍລິຫານງານພັກນະຄອນຫຼວງວຽງຈັນ, ແມ່ນໄດ້ມີການແບ່ງຄວາມຮັບຜິດຊອບພາຍໃນຄະນະພັກ ແລະ ໄດ້ມອບໝາຍໃຫ້ຄະນະກຳມະການຄຸ້ມຄອງໄພພິບັດຂັ້ນນະຄອນຫຼວງວຽງຈັນ ແລະ ຂັ້ນເມືອງລົງແກ້ໄຂ ແລະ ຊ່ວຍເຫຼືອພໍ່ແມ່ປະຊາຊົນເບື້ອງຕົ້ນຄື ໃນວັນທີ 23 ມີນາ 2026 ພາຍຫຼັງໄດ້ຮັບເຄື່ອງຊ່ວຍເຫຼືອຈາກຄະນະກຳມະການຄຸ້ມຄອງໄພພິບັດລະດັບຊາດແລ້ວ, ຄະນະ ນະກຳມະການຄຸ້ມຄອງໄພພິບັດຂັ້ນເມືອງ ໄດ້ຈັດການແຈກຢາຍເຂົ້າກິນໃຫ້ຄອບຄົວລະ 10 ກິໂລ ແລະ ເຄື່ອງໃຊ້ທີ່ຈຳເປັນໃຫ້ກັບຄອບຄົວທີ່ໄດ້ຮັບຜົນກະທົບ, ທັງເປັນຄອບຄົວທີ່ທຸກຍາກຊຸດທີ 1 ຈຳນວນຫ້າບ້ານ 480 ຄອບຄົວ. ວັນທີ 25 26 ມີນາ 2026 ແຕ່ລະພາກສ່ວນທີ່ໄດ້ຮັບມອບໝາຍໄດ້ດຳເນີນການແກ້ໄຂໄດ້ວຽກງານໄຟຟ້າ, ສຳເລັດການປັບປຸງສ້ອມແປງລະບົບສາຍສົ່ງໄຟຟ້າ, ສຳເລັດແກ້ໄຂລະບົບສາຍອິນເຕີເນັດໃຫ້ກັບມາສູ່ສະພາບປົກກະຕິ, ໄດ້ຈັດສັນຂົນນ້ຳສະອາດໃຫ້ແກ່ປະຊາຊົນ ໂດຍນຳໃຊ້ລົດຂົນນ້ຳຫ້າຄັນ, ສາມາດສະໜອງນ້ຳໄດ້ຫົກຖ້ຽວຕໍ່ມື້ຕໍ່ຄັນ, ໄດ້ນຳໃຊ້ກຳລັງຊາວໜຸ່ມ ອາສາສະໝັກຈຳນວນ 130 ຄົນ ລົງໄປຊ່ວຍເກັບມ້ຽນວັດສະດຸສິ່ງເສດເຫຼືອສຳເລັດຫ້າຫຼັງຄາເຮືອນ ແລະ ພວມສ້ອມແປງຫຼັງຄາເຮືອນຊ່ວຍປະຊາຊົນ, ໄດ້ແຕ່ງຕັ້ງທີມແພດສອງທີມເຂົ້າປະຈຳການເພື່ອຊ່ວຍເຫຼືອສຸກເສີນ ໃຫ້ບໍລິການແກ່ປະຊາຊົນຢູ່ສອງຈຸດຄື ຫ້ອງການບ້ານວຽງຄຳ ແລະ ບ້ານຈັນສະຫວ່າງ. ມາຮອດປັດຈຸບັນໄດ້ມີບັນດາອົງການປົກຄອງແຂວງຈາກ 17 ແຂວງໃຫ້ການຊ່ວຍເຫຼືອເປັນເງິນມູນຄ່າລວມທັງໝົດ 1 ຕື້ກວ່າກີບ. ພ້ອມນີ້ຍັງມີບັນດາເມືອງອ້ອມຂ້າງ, ພະແນກການ, ສະມາຄົມ, ຫົວໜ່ວຍທຸລະກິດ ໄດ້ໃຫ້ການຊ່ວຍເຫຼືອໂດຍມອບເປັນວັດຖຸປັດໄຈ. ລວມມູນຄ່າການຊ່ວຍເຫຼືອຮອດປັດຈຸບັນມີເງິນສົດ 3 ຕື້ 15 ລ້ານກີບ, ອຸປະກອນເຄື່ອງໃຊ້ເປັນມູນຄ່າ 1 ຕື້ກວ່າກີບ. ພ້ອມນີ້ບໍລິສັດສຸວັນນີໂຮມເຊັນເຕີຈະຮ່ວມກັບນະຄອນຫຼວງວຽງຈັນ ໃນການຊ່ວຍເຫຼືອດ້ານການຫຼຸດລາຄາກະເບື້ອງ 10 ສ່ວນຮ້ອຍ ແລະ ນະໂຍບາຍອື່ນໆຕາມຄວາມເໝາະສົມ ແລະ ໄດ້ວາງແຜນສຸມໃສ່ສືບຕໍ່. ກອງປະຊຸມຄັ້ງປະຖົມມະລຶກຂອງສະພາປະຊາຊົນນະຄອນຫຼວງວຽງຈັນຊຸດທີ 5 ວ່າ ໃນ 5 ປີຜ່ານມາ ນະຄອນຫຼວງວຽງຈັນສາມາດຍາດໄດ້ຜົນສຳເລັດໃນຫຼາຍດ້ານ, ເກັບລາຍຮັບລື່ນແຜນໄດ້ 5 ປີຊ້ອນ, ສາມາດແກ້ໄຂໜີ້ສິນຕ່າງໆໄດ້ຫຼາຍສົມຄວນ, ດຶງດູດການລົງທຶນໄດ້ເປັນຢ່າງດີ, ພ້ອມທັງໄດ້ປັບປຸງພື້ນຖານໂຄງລ່າງໃຫ້ມີການເຕີບໃຫຍ່ຂະຫຍາຍຕົວ. ແຕ່ຄຽງຄູ່ກັບຜົນສຳເລັດທີ່ຍາດມາໄດ້ນັ້ນ, ກໍຍັງມີຂໍ້ຄົງຄ້າງຈຳນວນໜຶ່ງທີ່ຈະໄດ້ສືບຕໍ່ແກ້ໄຂໃນຕໍ່ໜ້າ ເປັນຕົ້ນ: ໜຶ່ງ, ການເຕີບໂຕເສດຖະກິດເຫັນວ່າຍັງບໍ່ທັນມີຄຸນນະພາບສູງ, ການຈັດເກັບລາຍຮັບຍັງບໍ່ທັນສົມຄູ່ກັບທ່າແຮງຕົວຈິງເທົ່າທີ່ຄວນ, ຍັງມີການຮົ່ວໄຫຼຈຳນວນໜຶ່ງ, ການຈັດຕັ້ງປະຕິບັດບັນດາຄາດໝາຍທີ່ວາງໄວ້ໃນແຜນ 5 ປີຄັ້ງທີ 9 ຈຳນວນໜຶ່ງບໍ່ສາມາດບັນລຸຕາມແຜນ. ສອງ, ການຜະລິດສິນຄ້າ ແລະ ການບໍລິການເພື່ອທົດແທນການນຳເຂົ້າຍັງບໍ່ທັນແຂງແຮງ, ການສົ່ງອອກສ່ວນຫຼາຍແມ່ນເປັນວັດຖຸດິບ, ການພັດທະນາຈຸນລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງ ຍັງບໍ່ທັນແຂງແຮງ, ການດຳເນີນທຸລະກິດຂອງບາງວິສາຫະກິດບໍ່ທັນມີປະສິດທິຜົນ, ບໍ່ມີຜົນກຳໄລ, ສ້າງໜີ້ສິນເຮັດໃຫ້ເປັນພາລະແບກຫາບຂອງລັດ. ສາມ, ຂັ້ນຂອດການດຳເນີນການອະນຸມັດການລົງທຶນຍັງຊັກຊ້າ, ການຕິດຕາມກວດກາການຈັດຕັ້ງປະຕິບັດໂຄງການລົງທຶນຂອງພາກເອກະຊົນຍັງເຮັດບໍ່ໄດ້ດີ, ໂຄງການຈຳນວນໜຶ່ງບໍ່ໄດ້ພັດທະນາຕາມບົດວິພາກເສດຖະກິດເຕັກນິກ, ບັນຫາການໄກ່ເກ່ຍທີ່ດິນ ແລະ ສິ່ງກີດຂວາງ ເພື່ອມອບໃຫ້ຜູ້ພັດທະນາຕາມສັນຍາຍັງເຮັດບໍ່ໄດ້ດີ. ນັກລົງທຶນບາງສ່ວນກໍມີເຈດຕະນາຈັບຈອງໂຄງການ, ບາງໂຄງການກໍພັດທະນາຕາມລຳພັງໃຈ, ບາງໂຄງການກໍບໍ່ວາງເງິນຄ້ຳປະກັນບົດບັນທຶກຄວາມເຂົ້າໃຈ ຫຼື ເງິນຄ້ຳປະກັນສັນຍາ, ບໍ່ຖືລະບົບບັນຊີ, ບໍ່ນຳທຶນເຂົ້າມາພັດທະນາຕາມທີ່ໄດ້ກຳນົດໄວ້ໃນສັນຍາ. ສີ່, ການຄຸ້ມຄອງຜັງເມືອງ, ການສະໜອງພື້ນຖານໂຄງລ່າງສາທາລະນຸປະໂພກ ຍັງບໍ່ທັນໄດ້ດີເທົ່າທີ່ຄວນ ເປັນຕົ້ນ ສະໜອງໄຟຟ້າ, ນ້ຳປະປາຍັງບໍ່ພຽງພໍ, ໂດຍສະເພາະສະໜອງໃຫ້ອຸດສາຫະກຳຍັງບໍ່ທັນຕອບສະໜອງຕໍ່ການຂະຫຍາຍຂອງຕົວເມືອງ ແລະ ການດຳລົງຊີວິດຂອງປະຊາຊົນ. ການກໍ່ສ້າງສ້ອມແປງຖະໜົນຫົນທາງຍັງບໍ່ທັນຕອບສະໜອງໄດ້ບາງຈຸດ, ໂດຍສະເພາະໃນຊ່ວງລະດູຝົນເຮັດໃຫ້ມີຜົນກະທົບຕໍ່ການບໍລິການຂົນສົ່ງ ແລະ ການສັນຈອນ, ລວມທັງບັນຫາຂີ້ເຫຍື້ອ ແລະ ສິ່ງແວດລ້ອມຕົວເມືອງ ກໍຍັງແກ້ໄຂບໍ່ທັນໄດ້ດີ. ຫ້າ, ລະບອບລະບຽບ ແລະ ກົນໄກການຄຸ້ມຄອງໃນການບໍລິຫານລັດ ເຖິງແມ່ນວ່າໄດ້ມີນິຕິກຳຕ່າງໆຫຼາຍສະບັບ, ແຕ່ສະຕິຄວາມເປັນເຈົ້າການຂອງເຈົ້າໜ້າທີ່ລັດ ແລະ ພາກທຸລະກິດບາງສ່ວນໃນການຈັດຕັ້ງປະຕິບັດກົດໝາຍແມ່ນຍັງເບົາບາງ. ການປະເມີນຄືນນິຕິກຳຂັ້ນນະຄອນຫຼວງວຽງຈັນ ເພື່ອປັບປຸງໃຫ້ສອດຄ່ອງກັບສະພາບຈຸດພິເສດຕົວຈິງແຕ່ລະໄລຍະ ຍັງເຮັດບໍ່ທັນໄດ້ດີ. ປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນຍັງກ່າວຕື່ມວ່າ, ນະຄອນຫຼວງວຽງຈັນໄດ້ວາງຍຸດທະສາດການພັດທະນາຮອດປີ 2035 ໃນນີ້ຈະຫັນປ່ຽນໂຄງປະກອບເສດຖະກິດທີ່ມີມູນຄ່າເພີ່ມສູງ, ໂດຍນຳໃຊ້ວິທະຍາສາດ, ເຕັກໂນໂລຊີ, ນະວັດຕະກຳ, ເປີດກວ້າງ ແລະ ປັບປຸງລະບົບເສດຖະກິດຕະຫຼາດທີ່ຄົບຊຸດ ແລະ ທັນສະໄໝ, ມີການເຊື່ອມໂຍງ ແລະ ເຊື່ອມຈອດກັບພາກພື້ນ ແລະ ສາກົນ, ສ້າງພື້ນຖານເສດຖະກິດເອກະລາດເປັນເຈົ້າຕົນເອງ, ໂດຍສຸມໃສ່ການສ້າງຄວາມອາດສາມາດການຜະລິດ ແລະ ບໍລິການພາຍໃນ, ເພີ່ມທະວີທ່າແຮງບົ່ມຊ້ອນຂອງວິສາຫະກິດພາຍໃນ ແລະ ສາມາດເຊື່ອມໂຍງເຂົ້າສູ່ຕ່ອງໂສ້ມູນຄ່າການຜະລິດຂອງສາກົນ ແລະ ພາກພື້ນ, ສ້າງຊັບພະຍາກອນມະນຸດທີ່ເຂັ້ມແຂງ, ປະກອບສ່ວນເຂົ້າສູ່ການຜະລິດ ແລະ ບໍລິການພາຍໃນ, ເສີມຂະຫຍາຍຄຸນຄ່າດ້ານວັດທະນະທຳ, ມີຄົນເປັນໃຈກາງຂອງການພັດທະນາ, ພັດທະນາທຶນມະນຸດທີ່ເຂັ້ມແຂງ, ຍົກສູງຄຸນນະພາບການດຳລົງຊີວິດດ້ານວັດຖຸ ແລະ ຈິດໃຈຂອງປະຊາຊົນບັນດາເຜົ່າ, ສຸມໃສ່ການແກ້ໄຂສະພາບຄວາມທຸກຍາກ, ສ້າງການກະຈາຍລາຍໄດ້ໃຫ້ທົ່ວເຖິງສັງຄົມ, ເລັ່ງປັບຕົວກັບການປ່ຽນແປງສະພາບດິນຟ້າອາກາດ, ຂຸດຄົ້ນ ແລະ ນຳໃຊ້ຊັບພະຍາກອນທຳມະຊາດຢ່າງມີປະສິດທິຜົນ, ພັດທະນາເຂດຈຸດສຸມ, ສ້າງແລວທາງເສດຖະກິດບຸລິມະສິດ, ຕິດພັນກັບການພັດທະນາເຂດແຄວ້ນ, ເຂດຊົນນະບົດ ແລະ ຂຸດຄົ້ນຄວາມອາດສາມາດບົ່ມຊ້ອນ ແລະ ທ່າແຮງຂອງນະຄອນຫຼວງວຽງຈັນ. ພິທີເທທອງຫຼໍ່ພະເຈົ້າຄູນຊັບດັ່ງກ່າວ ໄດ້ຈັດຂຶ້ນໃນວັນທີ 29 ມີນາ ທີ່ໂຮງງານປຸງແຕ່ງໄມ້ເກົ້າຈະເລີນຊັບ, ບ້ານໄຜ່ລ້ອມ, ເຂດຫຼັກ 24 ເມືອງໄຊທານີ ນະຄອນຫຼວງວຽງຈັນ, ໂດຍໄດ້ຮັບຄວາມເມດຕາເຂົ້າຮ່ວມເປັນປະທານພິທີຈາກພະມະຫາເຖລາ ຮອງປະທານສູນກາງອົງການພຸດທະສາສະໜາສຳພັນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວຫ້າອົງ, ປະກອບດ້ວຍພະອາຈານໃຫຍ່ ມະຫາຄຳມາ ປັນຍາວິຈິດ, ພະອາຈານພວງປະເສີດ ພູມມະວົງ, ພະອາຈານໃຫຍ່ ສີທົນ ໄຊຍະວົງສອນ, ພະອາຈານໃຫຍ່ ບຸນທະວີ ປະສິດທິສັກ ແລະ ພະອາຈານປະລິນຍາເອກ ດຳລົງ ພິມມະຈັກ ພ້ອມດ້ວຍພະເຖລານຸເຖລະ ໃນຄະນະບໍລິຫານງານສູນກາງນະຄອນຫຼວງວຽງຈັນ, ເມືອງໄຊທານີ ແລະ ເມືອງອ້ອມຂ້າງເຂົ້າຮ່ວມ, ຝ່າຍຄາລະວາດນຳພາ ແລະ ຮ່ວມເປັນເຈົ້າສັດທາໂດຍ ແມ່ປ້ານາລີ ສີສຸລິດ ພັນລະຍາເລຂາທິການໃຫຍ່ປະທານປະເທດ, ພ້ອມດ້ວຍການນຳພາກລັດ, ກົມສາສະໜາສູນກາງແນວລາວສ້າງຊາດ, ອົງການປົກຄອງເມືອງໄຊທານີ ຕະຫຼອດຮອດເຈົ້າພາບເຈົ້າສັດທາ ແລະ ຊາວພຸດທະສາສະນິກະຊົນເຂົ້າຮ່ວມ. ງານບຸນເທທອງຫຼໍ່ພະພຸດທະຮູບຄັ້ງນີ້ ນັບໄດ້ວ່າເປັນມະຫາບຸນກຸສົນທີ່ຍາດໂຍມຊາວພຸດຈາກຫຼາກຫຼາຍສາລະທິດມາຮ່ວມທຳບຸນຖວາຍປັດໄຈເທທອງຫຼໍ່ ຮ່ວມກັບເຈົ້າພາບ ກໍຄືແມ່ປ້ານາລີ ສີສຸລິດ ແລະ ຄອບຄົວຈຸລາພອນ ລັດຕະນະວົງ ທີ່ໄດ້ນຳໃຊ້ພື້ນທີ່ໂຮງງານປຸງແຕ່ງໄມ້ເກົ້າຈະເລີນຊັບ ເປັນສະຖານທີ່ຈັດງານບຸນເທທອງຫຼໍ່ພະພຸດທະຮູບຄັ້ງນີ້ ເຊິ່ງເປັນການເຕົ້າໂຮມບຸນຄັ້ງໃຫຍ່ທີ່ປະສົບຜົນສຳເລັດຢ່າງຈົບງາມ ໃນການຮ່ວມຫຼໍ່ພະເຈົ້າຄູນຊັບ ຫຼື ພະພຸດທະຮູບ ພະພຸດທະປັນຍານຸວົງ ນີສິລິໂຊກ ເພື່ອນຳໄປປະດິດສະຖານເປັນພະປະທານຢູ່ພັດທະສິມມາ ທີ່ວັດໂນນຈະເລີນໂພທາລາມ ເມືອງປາກງື່ມ ນະຄອນຫຼວງວຽງຈັນ. ຈະເລີນພອນ. ສຳລັບການຫຼໍ່ພະພຸດທະຮູບໃນຄັ້ງນີ້ ແມ່ນເປັນຄວາມສຳເລັດທີ່ເກີດຈາກຄວາມສາມັກຄີຂອງພໍ່ແມ່ຄູບາອາຈານ ແລ້ວກໍຄວາມຕັ້ງໃຈຂອງເຈົ້າພາບເຈົ້າສັດທາ ໂດຍໃນການປະກາດຂ່າວ ແລ້ວກໍເຈົ້າພາບເຂົ້າໃນການເປັນເຈົ້າພາບໃນຄັ້ງນີ້ແມ່ນທ່ານແມ່ປ້ານາລີ ສີສຸລິດ ແລ້ວກໍທ່ານແມ່ຈຸລາພອນ ລັດຕະນາວົງ ທີ່ເພິ່ນໄດ້ສ້າງພະພຸດທະຮູບຂຶ້ນມາ ເພື່ອທີ່ຈະເອົາໄປປະດິດສະຖານໄວ້ຢູ່ທີ່ສິມ ເອີ້ນວ່າເປັນພະປະທານສິມຂອງວັດໂນນຈະເລີນ ເມືອງປາກງື່ມ. ໃນການສ້າງພະພຸດທະຮູບໃນຄັ້ງນີ້ຖືວ່າເປັນການສ້າງສະເພາະເຈົ້າພາບ, ແຕ່ວ່າເປີດໂອກາດໃຫ້ທຸກຄົນໄດ້ມີສ່ວນຮ່ວມຕາມປະນິຖານຄວາມຕັ້ງໃຈຂອງໂຍມພໍ່ທະນູສອນ ລັດຕະນາວົງ ເຊິ່ງເພິ່ນໄດ້ຕັ້ງໃຈໄວ້ແລ້ວຕັ້ງແຕ່ຕອນເພິ່ນຍັງມີຊີວິດຢູ່. ຫຼັງຈາກທີ່ເພິ່ນເສຍຊີວິດໄປແລ້ວ, ຄອບຄົວກໍຄືພັນລະຍາແມ່ຈຸລາພອນ ລັດຕະນາວົງ ກໍໄດ້ສືບຕໍ່. ສະນັ້ນ ພະພຸດທະຮູບທີ່ສ້າງໃນຄັ້ງນີ້ເປັນພະພຸດທະຮູບທີ່ຊົງຄຸນຄ່າ ແລ້ວກໍເປັນທີ່ສັກກາລະບູຊາ ແລ້ວກໍຈະເປັນສູນລວມທາງດ້ານຈິດໃຈຂອງຊາວພຸດລາວຂອງພວກເຮົາສືບຕໍ່ໄປ. ໂອກາດທີ່ມີຄວາມໝາຍສຳຄັນ ແລະ ຄວາມປີຕິຍິນດີໃນຄັ້ງນີ້, ທ່ານນາງ ຈຸລາພອນ ລັດຕະນະວົງ ເຈົ້າຂອງໂຮງງານປຸງແຕ່ງໄມ້ເກົ້າຈະເລີນຊັບ, ເຈົ້າພາບງານບຸນເທທອງຫຼໍ່ພະເຈົ້າຄູນຊັບ ໄດ້ໃຫ້ສຳພາດວ່າ ການເປັນເຈົ້າພາບງານບຸນຄັ້ງນີ້ ສຸດທີ່ມີຄວາມພາກພູມໃຈ ແລະ ປີຕິຍິນດີເປັນຢ່າງຍິ່ງ ທີ່ໄດ້ຮັບຄວາມເມດຕາຈາກພະມະຫາເຖລະ ແລະ ການນຳພັກລັດ ຕະຫຼອດຮອດຊາວພຸດຈຳນວນຫຼວງຫຼາຍ ທີ່ໄດ້ໃຫ້ຄວາມສຳຄັນເດີນທາງມາຮ່ວມງານຢ່າງຫຼວງຫຼາຍ ຈົນເຮັດໃຫ້ງານບຸນຄັ້ງນີ້ກາຍເປັນປາງບຸນໃຫຍ່ ແລະ ປະສົບຜົນສຳເລັດ. ເຊິ່ງຖ້າຫາກທ່ານໃດບໍ່ມີໂອກາດໄດ້ມາຮ່ວມງານໃນຄັ້ງນີ້ ແມ່ນຍັງສາມາດມາຮ່ວມທຳບຸນໄດ້ອີກຄັ້ງໃນງານແຫ່ພະເຈົ້າຄູນຊັບ ຈາກໂຮງງານປຸງແຕ່ງໄມ້ເກົ້າຈະເລີນຊັບ ໄປປະດິດສະຖານໄວ້ທີ່ວັດໂນນຈະເລີນໂພທາລາມ ເມືອງປາກງື່ມ, ພ້ອມທັງຈັດພິທີສົມໂພດໃນຕໍ່ໜ້າ. ສະບາຍດີ. ມື້ນີ້ກະດີອົກດີໃຈທີ່ໄດ້ມີໂອກາດສ້າງພະພຸດທະຮູບໃຫຍ່ ພະເຈົ້າຄູນຊັບ ພະພຸດທະປັນຍານຸວົງ ມຸນີສິລິໂຊກເນາະ. ຂ້າພະເຈົ້າໃນນາມຕາງໜ້າຄອບຄົວ ແລະ ຍາດຕິພີ່ນ້ອງ ລະສາຍຍາດຕິທຳ ແລະກະສັດທາອອກຕົນຍາດໂຍມ ສັດທາຮ່ວມ 11 ຄອບຄົວ ດີໃຈ ປື້ມປີຕິຍິນດີ ຫາອັນປຽບບໍ່ໄດ້ ເຫັນພໍ່ແມ່ປະຊາຊົນ ແລະກະສາຍບຸນທຸກທ່ານທີ່ມາຮ່ວມອະນຸໂມທະນາສາທຸການຫຼໍ່ພະເຈົ້າຄູນຊັບໃຫຍ່ຄັ້ງນີ້. ພະເຈົ້າຄູນຊັບຂອງເຮົາຫຼໍ່ເພື່ອໄປປະດິດສະຖານຢູ່ວັດໂນນຈະເລີນ ເມືອງປາກງື່ມ ນະຄອນຫຼວງວຽງຈັນ. ເປັນວັດໜຶ່ງທີ່ວ່າຂ້າພະເຈົ້າ ແລະ ພ້ອມດ້ວຍຄອບຄົວ ແລະ ໝູ່ຄູ່ທັງໝົດທີ່ວ່າໄດ້ເຮັດຜ້າປ່າສາມັກ ເຮັດກະຖິນສາມັກຄີ ໄດ້ໄປຖວາຍ ໄປຖວາຍທອດ ແລ້ວກໍໄດ້ສ້າງສຳເລັດ ແລ້ວກໍປະດິດປະດັບປະດາເອ້ຍ້ອງງາມ. ໂອ້ ຜົນສຳເລັດໃນຄັ້ງນີ້ກໍຍ້ອນພໍ່ແມ່ຄູບາອາຈານທຸກອາດທຸກອົງ ເພິ່ນເມດຕາຊ່ວຍເຫຼືອຄອບຄົວຂ້າພະເຈົ້າ ແລ້ວກໍເມດຕາ ບໍ່ວ່າຈະມີບັນຫາຫຍຸ້ງຍາກປານໃດກໍຕາມ ເພາະວ່າສາມສີ່ມື້ຫຼັງນີ້ຖືວ່າກາງເຕັນບໍ່ໄດ້ເລີຍ. ພໍ່ແມ່ຄູບາອາຈານເພິ່ນກໍໄດ້ເມດຕາມາຊ່ວຍເຫຼືອເບິ່ງແຍງ. ຖ້າວ່າບໍ່ມີພໍ່ແມ່ຄູບາອາຈານ ແລ້ວກໍໝູ່ຄູ່ເພື່ອນສະໜິດມິດສະຫາຍທີ່ມາຊ່ວຍເຫຼືອ ກໍງານນີ້ຈະບໍ່ສຳເລັດ. ແຕ່ວ່າງານນີ້ສຳເລັດໄປລຸລ່ວງດ້ວຍດີ ແລ້ວກໍຈົບງາມ. ໃນງານບຸນເທທອງຫຼໍ່ພະພຸດທະຮູບຄັ້ງນີ້, ນອກຈາກຈະໄດ້ຮ່ວມກັນຫຼໍ່ພະເປັນອົງຕົວແທນໃຫ້ແກ່ພະສຳມາສຳພຸດທະເຈົ້າແລ້ວ, ຍັງໄດ້ເຫັນຄວາມເຫຼື້ອມໃສສັດທາ ແລະ ຄວາມສາມັກຄີຂອງເຫຼົ່າບັນດາພະສົງສາມະເນນ ແລະ ປວງຊົນຊາວພຸດ ທີ່ພ້ອມພຽງກັນເດີນທາງມາຮ່ວມຢ່າງຫຼວງຫຼາຍ ແລະ ບໍ່ທໍ້ຖອຍ, ເຖິງແມ່ນວ່າໄລຍະນີ້ສະພາບອາກາດຈະຮ້ອນອົບເອົ້າ, ແຕ່ຈິດໃຈໃນຄວາມເຫຼື້ອມໃສພຸດທະສາສະໜາຍັງໜຽວແໜ້ນ, ຮ່ວມພິທີເທທອງຫຼໍ່ພະພຸດທະຮູບຈົນສຳເລັດພິທີ. ຫ້ອງວ່າການສຳນັກງານນາຍົກລັດຖະມົນຕີອອກແຈ້ງການວັນທີ 3 ເມສາ 2026 ວ່າ, ປັດຈຸບັນສະພາບແວດລ້ອມພາກພື້ນ ແລະ ສາກົນຍັງສືບຕໍ່ຜັນແປຢ່າງສັບສົນ ແລະ ສົ່ງຜົນກະທົບຢ່າງໜັກໜ່ວງຕໍ່ເສດຖະກິດການເງິນຂອງບັນດາປະເທດໃນໂລກ, ເປັນຕົ້ນແມ່ນວິກິດການທາງພະລັງງານ ແລະ ຄວາມສ່ຽງຕໍ່ການຂາດແຄນນ້ຳມັນເຊື້ອໄຟ. ໃນແຕ່ລະປີ, ການສະເຫຼີມສະຫຼອງບຸນປີໃໝ່ລາວ ເຫັນວ່າຄວາມຕ້ອງການເຄື່ອງອຸປະໂພກບໍລິໂພກສູງຂຶ້ນ, ຄວາມຕ້ອງການພາຫະນະໃນການເດີນທາງຢູ່ຕາມຖະໜົນກໍເພີ່ມຂຶ້ນ. ສະນັ້ນ, ເພື່ອຮັບປະກັນໃຫ້ແກ່ການສະໜອງເຄື່ອງອຸປະໂພກບໍລິໂພກ, ທັງຮັບປະກັນຄວາມປອດໄພການເດີນທາງ ແລະ ເຮັດໃຫ້ການສະເຫຼີມສະຫຼອງບຸນປີໃໝ່ລາວ ປີ ພ.ສ. 2569 ປີນີ້ ໃຫ້ດຳເນີນຖືກຕ້ອງຕາມຮີດຄອງປະເພນີ, ເຕັມໄປດ້ວຍຄວາມສາມັກຄີຮັກແພງ, ຮັກສາໄດ້ຄວາມສະຫງົບປອດໄພ, ຄວາມເປັນລະບຽບຮຽບຮ້ອຍ, ອັນສຳຄັນຮັກສາໄດ້ຮີດຄອງປະເພນີອັນດີງາມຂອງຊາດລາວ ທີ່ເຄີຍປະຕິບັດສືບທອດກັນມາ ແລະ ສະເຫຼີມສະຫຼອງບຸນປີໃໝ່ລາວ ບົນພື້ນຖານປະຢັດ, ໃຊ້ຈ່າຍຢ່າງມີແບບແຜນ, ຫຼຸດຜ່ອນການເດີນທາງຖ້າບໍ່ຈຳເປັນ, ຫັນມານຳໃຊ້ພາຫະນະ EV ແທນ ເພື່ອເປັນການຊ່ວຍປະຢັດນ້ຳມັນເຊື້ອໄຟ. ສະນັ້ນ, ການສະເຫຼີມສະຫຼອງບຸນປີໃໝ່ລາວປີນີ້ ຈຶ່ງຮຽກຮ້ອງມາຍັງບັນດາທ່ານລັດຖະມົນຕີ, ຫົວໜ້າອົງການລັດທຽບເທົ່າກະຊວງ, ປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ ແລະ ບັນດາປະທານຄະນະກຳມະການປົກຄອງແຂວງໃນຂອບເຂດທົ່ວປະເທດ ເອົາໃຈໃສ່ຈັດຕັ້ງປະຕິບັດບາງວຽກທີ່ສຳຄັນດັ່ງນີ້. ໜຶ່ງ, ມອບໃຫ້ກະຊວງອຸດສາຫະກຳ ແລະ ການຄ້າ, ກະຊວງກະສິກຳ ແລະ ສິ່ງແວດລ້ອມ, ບັນດາຂະແໜງການກ່ຽວຂ້ອງ ສົມທົບກັບຄະນະກຳມະການປົກຄອງນະຄອນຫຼວງວຽງຈັນ ແລະ ຄະນະກຳມະການປົກຄອງແຂວງໃນຂອບເຂດທົ່ວປະເທດ ເອົາໃຈໃສ່ຊຸກຍູ້ສົ່ງເສີມການຜະລິດສະບຽງອາຫານ, ການສະໜອງເຄື່ອງອຸປະໂພກ ແລະ ບໍລິໂພກໃຫ້ພຽງພໍກັບຄວາມຕ້ອງການຂອງສັງຄົມ, ພ້ອມທັງຕິດຕາມ, ກວດກາຄຸນນະພາບສິນຄ້າ ແລະ ຄຸ້ມຄອງລາຄາສິນຄ້າໃນທ້ອງຕະຫຼາດ, ລວມທັງຄ່າບໍລິການຕ່າງໆ ເປັນຕົ້ນ ຄ່າໂດຍສານ, ຄ່າເຂົ້າຢ້ຽມຊົມສະຖານທີ່ທ່ອງທ່ຽວ ເພື່ອບໍ່ໃຫ້ມີການສວຍໂອກາດຂຶ້ນລາຄາສິນຄ້າ, ຄ່າອາຫານ ແລະ ຄ່າບໍລິການຕ່າງໆ ໂດຍບໍ່ມີເຫດຜົນ. ສອງ, ໃຫ້ບັນດາອົງການຈັດຕັ້ງທັງສູນກາງ ແລະ ທ້ອງຖິ່ນໃນຂອບເຂດທົ່ວປະເທດ ເອົາໃຈໃສ່ຊີ້ນຳໃນການຮັກສາຄວາມສະຫງົບ, ຄວາມປອດໄພ ແລະ ຄວາມເປັນລະບຽບຮຽບຮ້ອຍໃນສັງຄົມ, ໂດຍໃຫ້ມີການແບ່ງຄວາມຮັບຜິດຊອບໃນການຕິດຕາມ, ກວດກາເວນຍາມ ແລະ ປະຈຳການຄັກແນ່ ໃນຕະຫຼອດໄລຍະຫຼິ້ນບຸນປີໃໝ່ລາວ ແລະ ໃຫ້ສາມາດປະສານງານໄດ້ຢ່າງປົກກະຕິ. ສາມ, ໃຫ້ກະຊວງປ້ອງກັນຄວາມສະຫງົບ ສົມທົບກັບກະຊວງໂຍທາທິການ ແລະ ຂົນສົ່ງ, ກະຊວງວັດທະນະທຳ ແລະ ການທ່ອງທ່ຽວ ແລະ ທ້ອງຖິ່ນ ເພື່ອຈັດສັນເສັ້ນທາງການຈະລາຈອນລົດທີ່ຈະເດີນທາງໄປມາຕາມຖະໜົນ ແລະ ການຮອງຮັບໃຫ້ແກ່ນັກທ່ອງທ່ຽວທັງຈາກພາຍໃນ ແລະ ຕ່າງປະເທດ ໃຫ້ມີຄວາມສະດວກໃນການສັນຈອນ ແລະ ມີຄວາມປອດໄພ. ພ້ອມນັ້ນກໍໃຫ້ເພີ່ມທະວີການໂຄສະນາເຜີຍແຜ່ກົດລະບຽບຈະລາຈອນ ຜ່ານສື່ໂທລະພາບ, ວິທະຍຸ ແລະ ສື່ສັງຄົມອອນລາຍຕ່າງໆ ເພື່ອສ້າງຈິດສຳນຶກໃຫ້ພົນລະເມືອງໃນທົ່ວສັງຄົມຫຼິ້ນບຸນປີໃໝ່ຢ່າງມີຄວາມເບີກບານມ່ວນຊື່ນ, ມີສະຕິ ແລະ ເຄົາລົບກົດລະບຽບຈະລາຈອນ ເພື່ອປ້ອງກັນການເກີດອຸບັດຕິເຫດ ແລະ ບໍ່ໃຫ້ມີການຈັດເປັນກຸ່ມຫຼິ້ນປີໃໝ່ຢ່າງຊະຊາຍຕາມຖະໜົນຫົນທາງ ເພື່ອຫຼີກເວັ້ນການສັນຈອນແອອັດ. ພ້ອມນັ້ນ, ໃຫ້ເອົາໃຈໃສ່ຄຸ້ມຄອງບັນດາຜູ້ປະກອບການສະຖານທີ່ບັນເທີງ ໃຫ້ປະຕິບັດໂມງເປີດປິດຢ່າງເຂັ້ມງວດ. ສີ່, ມອບໃຫ້ກະຊວງວັດທະນະທຳ ແລະ ການທ່ອງທ່ຽວ, ຄະນະກຳມະການປົກຄອງນະຄອນຫຼວງວຽງຈັນ ແລະ ບັນດາຄະນະກຳມະການປົກຄອງແຂວງໃນຂອບເຂດທົ່ວປະເທດ ເພີ່ມທະວີການໂຄສະນາການເປັນເຈົ້າພາບທີ່ດີ ແລະ ກຳນົດສະຖານທີ່ທ່ອງທ່ຽວຕ່າງໆ ເປັນຕົ້ນ ສະຖານທີ່ທ່ອງທ່ຽວທາງວັດທະນະທຳ, ທຳມະຊາດ ແລະ ປະຫວັດສາດ ໃຫ້ມີຄວາມພ້ອມໃຫ້ບໍລິການນັກທ່ອງທ່ຽວ, ລວມທັງການກຳນົດສະຖານທີ່ບ່ອນຈະຈັດງານບຸນປີໃໝ່ລາວຂອງແຕ່ລະແຂວງ ໃຫ້ມີຄວາມເໝາະສົມ ເພື່ອກະກຽມຕ້ອນຮັບນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ, ພ້ອມທັງປະຊາສຳພັນໃຫ້ປະຊາຊົນໃນທົ່ວສັງຄົມໄດ້ຮັບຮູ້ ແລະ ເຂົ້າໃຈກ່ຽວກັບການສະເຫຼີມສະຫຼອງບຸນປີໃໝ່ປະຈຳຊາດ ໃຫ້ຖືກຕ້ອງ ແລະ ສອດຄ່ອງກັບວັດທະນະທຳຮີດຄອງປະເພນີອັນດີງາມຂອງຊາດ. ຫ້າ, ສຳລັບວັນພັກບຸນປີໃໝ່ລາວປີ 2026 ແມ່ນໃຫ້ປະຕິບັດຕາມທີ່ໄດ້ລະບຸໃນແຈ້ງການສະບັບເລກທີ 2118/ຫສນຍ ລົງວັນທີ 26 ທັນວາ 2025. ເພື່ອເປັນການປະຕິບັດ ແລະ ສືບສານປະເພນີຕາມຮີດ 12 ຄອງ 14 ປະເພນີລາວ ທີ່ສືບສານກັນມາ, ພ້ອມທັງເປັນການເຕົ້າໂຮມຄວາມສາມັກຄີ, ຮ່ວມກັນທຳບຸນຖວາຍທານ ເພື່ອນຳວັດຖຸປັດໄຈສ້າງສາ ແລະ ພັດທະນາວັດວາອາຮາມໃຫ້ມີຄວາມຈະເລີນຮຸ່ງເຮືອງ, ເປັນບ່ອນກາບໄຫວ້ສັກກາລະບູຊາ ແລະ ເປັນສູນລວມຈິດໃຈຂອງຊາວພຸດ. ດັ່ງນັ້ນ, ມາໃນວັນທີ 4 ເດືອນເມສາ 2026 ວັດວຽງແສນໄຊຍາລາມ ບ້ານໂພນທັນ ເມືອງໄຊເສດຖາ ຈຶ່ງໄດ້ເຕົ້າໂຮມບັນດາພະສົງສາມະເນນ ແລະ ເຈົ້າພາບເຈົ້າສັດທາ ອຳນາດການປົກຄອງບ້ານ ຕະຫຼອດຮອດຊາວພຸດທະສາສະນິກະຊົນ ພ້ອມພຽງກັນຈັດງານບຸນຜ້າປ່າສາມັກຄີ ໂດຍໄດ້ຮັບຄວາມເມດຕາເຂົ້າຮ່ວມເປັນປະທານຂອງພະອາຈານ ອິນປັນ ພິລາວົງ ປະທານອົງການພຸດທະສາສະໜາສຳພັນລາວເມືອງໄຊເສດຖາ ພ້ອມດ້ວຍພະເຖລານຸເຖລະ ເຂົ້າຮ່ວມສ່ວນຝ່າຍຄາລະວາດ ນຳພາໂດຍທ່ານນາງ ບົວວອນ ສຸກລາແສງ ເລຂາພັກເມືອງໄຊເສດຖາ, ທ່ານ ສະເດັດດາ ສີອຳພອນ ຮອງຫົວໜ້າຄະນະໂຄສະນາອົບຮົມນະຄອນຫຼວງວຽງຈັນ ພ້ອມດ້ວຍອຳນາດການປົກຄອງບ້ານ, ປະຊາຊົນຊາວພຸດທັງໃກ້ ແລະ ໄກ ເດີນທາງເຂົ້າຮ່ວມຢ່າງເປັນຂະບວນການຄຶກຄື້ນມ່ວນຊື່ນ. ງານບຸນຜ້າປ່າຄັ້ງນີ້ ນຳພາໂດຍພະອາຈານ ບຸນມີ ວົງຄຳ ເຈົ້າອະທິການວັດວຽງແສນໄຊຍາລາມ ຮ່ວມກັບອຳນາດການປົກຄອງບ້ານໂພນທັນ ນຳພາປະຊາຊົນ ພ້ອມພຽງກັນຮ່ວມທຳບຸນເພື່ອສົມທົບທຶນ ສືບຕໍ່ກໍ່ສ້າງປະຕູໂຂງເຂົ້າຫາວັດ ທີ່ມີການກໍ່ສ້າງມາເປັນເວລາຫຼາຍເດືອນ. ປັດຈຸບັນມີຄວາມຄືບໜ້າປະມານ 60 ຫາ 70 ສ່ວນຮ້ອຍ ແລະ ຍັງຕ້ອງການປັດໄຈຈຳນວນຫຼາຍມາຊ່ວຍກໍ່ສ້າງໃຫ້ສຳເລັດ. ເຊິ່ງທ່ານ ພອນອາສັກ ເພັດທິລາດ ນາຍບ້ານໂພນທັນ ໄດ້ໃຫ້ສຳພາດວ່າ ການຈັດງານບຸນໃນຄັ້ງນີ້ແມ່ນມີຄວາມໝາຍຄວາມສຳຄັນ ແລະ ຍັງໄດ້ນຳພາປະຊາຊົນຊາວບ້ານ ກໍຄືຊາວພຸດທະສາສະນິກະຊົນ ຮ່ວມທຳບຸນ ແລະ ຮັກສາໄດ້ວັດທະນະທຳ ຮີດຄອງປະເພນີທີ່ສືບສານກັນມາຢ່າງຍາວນານ. ເຈົ້າ ສະບາຍດີເນາະ, ຂ້າພະເຈົ້າຕາງໜ້າອົງການປົກຄອງບ້ານໂພນທັນ ຖືວ່າໃນການສ້າງບຸນຜ້າປ່າສາມັກຄີໃນຄັ້ງນີ້ ຖືວ່າພວກເຮົາ ຈຸດປະສົງຫຼັກກໍຖືວ່າສືບຕໍ່ໃນການສ້າງປະຕູໂຂງເນາະ. ດຽວນີ້ໃນການສ້າງປະຕູໂຂງນີ້ ກະອີງໃສ່ພໍ່ແມ່ປະຊາຊົນ ຫຼືວ່າຍາດໂຍມທັງຫຼາຍເນາະ ທີ່ມີນ້ຳໃຈໃສສັດທາ ຖືວ່າສັດທາຫຼັກ ແລະ ສັດທາຮ່ວມທັງໝົດເນາະ ທີ່ພາຍໃນ ແລະ ພາຍນອກ. ນອກຈາກນັ້ນກໍຂໍຂອບມຸກຂອບໃຈນຳການນຳພາກລັດທີ່ເພິ່ນໄດ້ເຂົ້າຮ່ວມໃນການເຮັດສ້າງບຸນຜ້າປ່າສາມັກຄີໃນຄັ້ງນີ້ ພ້ອມດ້ວຍຍາດໂຍມຜູ້ຢູ່ໃກ້ ແລະ ຢູ່ໄກທັງໝົດເນາະ ທີ່ວ່າມີຮ່ວມສັດທາໃນບຸນກະຖິນຂອງວັດວຽງແສນໄຊຍາລາມ ຫຼືວ່າວັດພຸນທັນເໜືອໃນຄັ້ງນີ້. ນອກຈາກນັ້ນກະຍັງມີສັດທາຫຼັກ ແລະ ສັດທາຮ່ວມທັງຫຼາຍທີ່ວ່າໃນການສ້າງປະຕູໂຂງໃນຄັ້ງນີ້ ຖືວ່າໃນການສ້າງປະຕູໂຂງໃນຄັ້ງນີ້ ຖືວ່າໄດ້ປະມານ 70 ເປີເຊັນເນາະ ລວມມູນຄ່າທັງໝົດຖືວ່າປະມານ 980 ລ້ານ. ດຽວນີ້ເຮົາກະຍັງທຶນບໍ່ພໍເນາະ ປະມານ 300 ປາຍລ້ານ. ສະນັ້ນແລ້ວຈຶ່ງວ່າໄດ້ສ້າງຜ້າປ່າສາມັກຄີຂຶ້ນມາເພື່ອສືບຕໍ່ສ້າງປະຕູໂຂງໃຫ້ສຳເລັດເນາະ. ຈຶ່ງວ່າໄດ້ມີໂອກາດດີ ຈຶ່ງວ່າໄດ້ສ້າງຜ້າປ່າສາມັກຄີໃນຄັ້ງນີ້. ສຸດທ້າຍນີ້ ຂ້າພະເຈົ້າຕາງໜ້າເຈົ້າອະທິການວັດ ແລະ ຕາງໜ້າອົງການປົກຄອງບ້ານ ພ້ອມດ້ວຍຍາດຕິພີ່ນ້ອງຊາວບ້ານພຸນທັນຂອງພວກເຮົາ ຂໍຂອບມຸກຂອບໃຈນຳການນຳພາກລັດທີ່ເຂົ້າຮ່ວມສ້າງບຸນຜ້າປ່າສາມັກຄີໃນຄັ້ງນີ້ ແລະ ຂໍອວຍໄຊພອນອັນປະເສີດໃຫ້ບັນດາທ່ານ ຈົ່ງມີແຕ່ສຸຂະພາບແຂງແຮງ, ປາດຖະໜາສິ່ງໃດໃຫ້ປະສົບຜົນສຳເລັດ, ໜ້າທີ່ການງານ, ການຄ້າຂາຍໃຫ້ຈະເລີນກ້າວໜ້າ, ຮຸ່ງເຮືອງຕະຫຼອດໄປເນາະ. ຂໍຂອບໃຈ. ນອກນີ້ ທ່ານ ພອນອາສັກ ເພັດຈິລາດ ນາຍບ້ານໂພນທັນ ຍັງໃຫ້ຮູ້ຕື່ມອີກວ່າ ການຈັດງານຜ້າປ່າສາມັກຄີໃນຄັ້ງນີ້ກໍຖືໄດ້ວ່າສາມາດສົມທົບທຶນຈາກເຈົ້າພາບເຈົ້າສັດທາ ແລະ ປະຊາຊົນຊາວພຸດມາໄດ້ຕື່ມອີກຈຳນວນໜຶ່ງ ທີ່ຈະນຳໄປສືບຕໍ່ກໍ່ສ້າງປະຕູໂຂງ, ແຕ່ກໍຍັງບໍ່ພຽງພໍທີ່ຈະສ້າງໃຫ້ສຳເລັດ 100 ສ່ວນຮ້ອຍ. ສະນັ້ນ ຖ້າຫາກປະຊາຊົນທ່ານໃດທີ່ມີຈິດໃຈເຫຼື້ອມໃສສັດທາ ແລະ ຢາກຮ່ວມຖວາຍປັດໄຈຊ່ວຍສ້າງປະຕູໂຂງດັ່ງກ່າວ, ແມ່ນສາມາດຮ່ວມຖວາຍວັດຖຸ ຫຼື ປັດໄຈທຳບຸນໄດ້ຕາມກຳລັງສັດທາ ຕະຫຼອດໄລຍະການກໍ່ສ້າງຈົນກວ່າຈະສຳເລັດ ແລະ ຈະໄດ້ມີພິທີສະເຫຼີມສະຫຼອງອີກເທື່ອໜຶ່ງ. ເຈົ້າ ທ່ານຜູ້ຊົມ ແລະ ພ້ອມດຽວກັນນີ້ຈະພາທ່ານຜູ້ຊົມມາຕິດຕາມຂ່າວບຸນຢູ່ທາງວັດພະເຈົ້າໃຫຍ່ໄຊທານີ ສິລິມຸງຄຸນ ບ້ານໜອງພະຍາ ເມືອງໄຊທານີ ໄດ້ຈັດງານສືບສານປະເພນີບຸນພະເວດ ຟັງເທດມະຫາຊາດ ປະຈຳປີ ຄ.ສ. 2026 ເຊິ່ງປີນີ້ຈັດຂຶ້ນເປັນເວລາ 3 ວັນ ທີ່ເຕັມໄປດ້ວຍບັນຍາກາດທີ່ຄຶກຄື້ນມ່ວນຊື່ນ. ບຸນພະເວດ ວັດພະເຈົ້າໃຫຍ່ໄຊທານີ ສິລິມຸງຄຸນ ບ້ານໜອງພະຍາ ເມືອງໄຊທານີ ນະຄອນຫຼວງວຽງຈັນ ປີ 2026 ຫຼື ພ.ສ. 2568 ຈັດຂຶ້ນເປັນເວລາ 3 ວັນ ລະຫວ່າງວັນທີ 3 ຫາ 5 ເມສາ, ນັບໄດ້ວ່າເປັນໄລຍະທ້າຍໃນການຈັດງານບຸນພະເວດຂອງບັນດາວັດຕ່າງໆ. ເຊິ່ງບຸນພະເວດ ຫຼື ບຸນມະຫາຊາດ ແມ່ນເປັນຮີດຄອງປະເພນີທີ່ສຳຄັນຂອງລາວ, ເຊິ່ງຈັດຂຶ້ນໃນເດືອນທີ 3 ຫຼື 4 ຕາມຮີດຄອງປະເພນີ. ໃນຮີດ 12 ຄອງ 14 ຊາວບ້ານຮ່ວມກັນສວດມົນທັງ 13 ບົດຂອງມະຫາເວດສັນຕະລະຊາດ ຫຼື ຊີວິດສຸດທ້າຍຂອງພະພຸດທະເຈົ້າ ກ່ອນຈະຊົງປະສູດພາຍໃນມື້ດຽວ. ສິ່ງນີ້ເຮັດເພື່ອລະນຶກເຖິງການກະທຳອັນຍິ່ງໃຫຍ່ຂອງພະເວດສັນຕະລະທີ່ສຳຄັນໃນງານບຸນພະເວດຂອງແຕ່ລະວັດທີ່ຍັງຄົງສືບທອດ ແລະ ໄດ້ນຳພາປະຕິບັດກັນມາ ກໍຄືການອັນເຊີນ ແລະ ແຫ່ພະເວດເຂົ້າເມືອງ, ເຊິ່ງເປັນພິທີໜຶ່ງທີ່ສ້າງຄວາມເບີກບານມ່ວນຊື່ນ. ບຸນພະເວດ ວັດໜອງພະຍາ ວັດພະເຈົ້າໃຫຍ່ໄຊທານີ ປີຄຣິສຕະສັກກະລາດ 2026 ນີ້ ວັດໜອງພະຍາຂອງພວກເຮົາກະໄດ້ທຳພິທີອັນເຊີນພະເວດຕາມຮີດຄອງປະເພນີ ກະຄືເລື່ອງເລົ່າໃນສະໄໝຄັ້ງພະພຸດທະການ ທີ່ພະເວດໄດ້ມີຄວາມນ້ອຍໃຈໃຫ້ທາງບິດາມານດາ ແລະກະໄດ້ໜີເຂົ້າໄປຢູ່ປ່າຫິມະພານ. ດັ່ງນັ້ນ ຜູ້ເປັນພໍ່ເປັນແມ່ກະໄດ້ອ້ອນວອນ ກະໄດ້ໄປອັນເຊີນຫຼາຍຕໍ່ຫຼາຍຄັ້ງ ກະທັ່ງຈົນພະເວດໄດ້ຕົກລົງປົງໃຈ ໄດ້ກັບເຂົ້າຄືນສູ່ເມືອງ. ກະຢ່າງທີ່ອາດຕະມາພາບໄດ້ນຳພາອອກຕົນຍາດໂຍມພຸດທະສາສະນິກະຊົນ ໄດ້ຈັດບຸນພະເວດຂຶ້ນທີ່ວັດໜອງພະຍາ ກະຄືວັດພະເຈົ້າໃຫຍ່ໄຊທານີ. ກະເພື່ອສືບທອດຮີດຄອງປະເພນີອັນດີງາມຂອງຊາດລາວ, ໂດຍສະເພາະກະຄືພຸດທະສາສະໜາວັດວາອາຮາມຂອງພວກເຮົາ. ດັ່ງນັ້ນ ການອັນເຊີນພະເວດໃນເບື້ອງຕົ້ນ ກະແມ່ນມີຕຳນານ ກະຄືມີເລື່ອງເລົ່າ ກະຄືພວກເຮົາໄດ້ກ່າວເຖິງຈຸດປະສົງ ກະເພື່ອວ່າໃຫ້ຮູ້ວ່າພະເວດເປັນຜູ້ທີ່ເສຍສະຫຼະໃຫ້ທານ ແມ້ແຕ່ກະທັ່ງຊ້າງເຜືອກ ຊ້າງຄູ່ບ້ານຄູ່ເມືອງ, ແຕ່ພະເວດຜູ້ທີ່ມີເມດຕາ ກະໄດ້ເສຍສະຫຼະໃຫ້ຈົນໝົດເນາະ. ຖ້າຜູ້ໃດມາຂໍ ເພິ່ນກະຈະເອົາໃຫ້ໝົດ. ແມ້ແຕ່ລູກຊາຍກັນຫາສາລີ ຖ້າມີຜູ້ໃດມາຂໍ ພະເວດກະສະຫຼະໃຫ້. ແມ້ແຕ່ກະທັ່ງເມຍສຸດແຫງຫວນມາຂໍ ພະເວດກະໄດ້ສະຫຼະໃຫ້. ດັ່ງນັ້ນ ໃນຈິດໃຈຂອງພະເວດເປັນຜູ້ທີ່ເສຍສະຫຼະ ແມ້ແຕ່ກະທັ່ງຂອງທີ່ຮັກຂອງທີ່ຫວງກະສະຫຼະໃຫ້. ດັ່ງນັ້ນ ມັນສະແດງເຖິງວ່າເປັນຜູ້ທີ່ຍິ່ງໃຫຍ່ໃນການໃຫ້, ຍິ່ງໃຫຍ່ໃນຄວາມເມດຕາ. ດັ່ງນັ້ນ ອັນນີ້ມັນເປັນເລື່ອງເລົ່າໃນການແຫ່ພະເວດເນາະ. ຢາກໃຫ້ທ່ານອອກຕົນຍາດໂຍມພຸດທະສາສະນິກະຊົນໄດ້ເຂົ້າໃຈເຖິງເລື່ອງເລົ່າຂອງການໄປເຊີນພະເວດເນາະ. ອັນນີ້ກະຖືວ່າເປັນເລື່ອງເລົ່າຂອງການເຊີນພະເວດເນາະ. ດັ່ງນັ້ນ ການທີ່ມາຮ່ວມບຸນພະເວດ, ບຸນພະເວດເປັນບຸນໜຶ່ງ ເປັນບຸນທີ່ຮີດຄອງປະເພນີກະວ່າແມ່ນເນາະ, ຢູ່ໃນຮີດຄອງປະເພນີ. ບາດນີ້ຜູ້ໃດມາຮ່ວມບຸນພະເວດຈະມີພະລະອານິສົງເນາະ ໃນອອກຕົນທີ່ມາຮ່ວມບຸນເນາະ. ບຸນພະເວດສະແດງເຖິງຄວາມໃຫ້ ຄວາມເສຍສະຫຼະອັນຍິ່ງໃຫຍ່ເນາະ. ອານິສົງອັນທີສອງ ຈະເປັນຜູ້ທີ່ມີປັນຍາ, ມີປັນຍາເພາະໄດ້ຟັງທຳ, ເພາະໄດ້ຟັງເທດ ຈາກການເທດພະເວດ, ໂດຍສະເພາະໄດ້ຮູ້ເຖິງພະພຸດທະເຈົ້າທີ່ຈະຕັດສະຮູ້ເປັນຊາດ 10 ຊາດສຸດທ້າຍ, ໃຫ້ເຮົາຮູ້ວ່າພະພຸດທະອົງນີ້ໄດ້ເສຍສະຫຼະທານອີ່ຫຍັງໄປແດ່ເນາະ. ດັ່ງນັ້ນ ບຸນພະເວດໃນພະສົງອົງຄະເຈົ້າເອົາມາເທດກັນ ກໍຄືພະເຈົ້າ 10 ຊາດສຸດທ້າຍ. ດັ່ງນັ້ນ ອານິສົງອັນທີສາມ ກໍແມ່ນເຮັດໃຫ້ພວກເຮົາຢູ່ດີມີຄວາມສຸກ, ຢູ່ດີມີແຮງ, ຈະເລີນໂດຍໂພຄະຊັບ. ອານິສົງອັນທີສີ່ ກໍຈະເຮັດໃຫ້ເຮົາໄດ້ພົບພະອະລິຍະເມດໄຕເນາະ, ພະອະລິຍະເມດໄຕ ແລະ ຈະເຮັດໃຫ້ເຮົາເປັນຄົນທີ່ມີສະຕິ, ມີປັນຍາ. ສຸດທ້າຍນີ້ ອາດຕະມາພາບ ພະອາຈານ ປອ ມະຫາໂສພາ ຈຶ່ງອຳນວຍອວຍພອນໃຫ້ອອກຕົນຍາດໂຍມ ສາທຸຊົນ ສາສະນິກະຊົນ ຈົ່ງມີຄວາມສຸກຄວາມຈະເລີນ, ຫາຍທຸກຫາຍໂສກ, ຫາຍໂລກຫາຍໄພ, ຫາຍພະຍາດໂລຄາ, ສຸກກາຍສຸກໃຈດ້ວຍເທີ້ນ. ຈະເລີນພອນ, ນະມັດສະການ. ງານສືບສານປະເພນີບຸນພະເວດ ເປັນເທດມະຫາຊາດ ປະຈຳປີ ຄ.ສ. 2026 ທີ່ວັດພະເຈົ້າໃຫຍ່ໄຊທານີ ສິລິມຸງຄຸນ ປີນີ້ ກໍນັບໄດ້ວ່າເປັນອີກປີໜຶ່ງທີ່ມີບັນຍາກາດຄຶກຄື້ນມ່ວນຊື່ນ ແລະ ເຕັມໄປດ້ວຍຄວາມເຫຼື້ອມໃສສັດທາໃນພະພຸດທະສາສະໜາ, ລວມໄປເຖິງຄວາມສາມັກຄີຂອງປະຊາຊົນຊາວພຸດ ກໍຄືຊາວບ້ານໜອງພະຍາ ທີ່ເດີນທາງມາຮ່ວມພິທີກຳຕ່າງໆຢ່າງຄຶກຄື້ນ, ບໍ່ວ່າຈະເປັນເຕົ້າໂຮມພະສົງ ແລະ ຊາວພຸດ ເຮັດພິທີອັນເຊີນ ພ້ອມທັງແຫ່ພະເວດເຂົ້າເມືອງ, ຟັງເທດມະຫາຊາດ, ແຫ່ເຂົ້າພັນກ້ອນ, ແຫ່ກັນສົມໂພດສາມັກຄີ, ພິທີໃສ່ບາດແດ່ພະສົງ, ຍົກຍອດສໍຟ້າໃສ່ອາຄານຫ້ອງການ ອພສ ເມືອງໄຊທານີຫຼັງໃໝ່ ແລະ ຄົບງັນຕາມປະເພນີ, ຍັງມີບັນຍາກາດຄຶກຄື້ນມ່ວນຊື່ນຕະຫຼອດ 3 ວັນ. ສະບາຍດີເນາະ, ຂ້າພະເຈົ້າຊື່ ຄຳສະໄໝ ອິນທະວິຈິດ ເລຂາພັກບ້ານໜອງພະຍາ. ຢາກຂໍປະຊາສຳພັນ ແລະ ຢາກຂໍແຈ້ງຂ່າວເຖິງພໍ່ແມ່ພີ່ນ້ອງໃຫ້ຊາບທົ່ວເຖິງກັນວ່າເນາະ ສະເພາະບ້ານໜອງພະຍາຂອງພວກເຮົາເປັນບ້ານໜຶ່ງທີ່ຂຶ້ນກັບເມືອງໄຊທານີ ເຊິ່ງມີພົນລະເມືອງທີ່ຫຼວງຫຼາຍເນາະ. ຈັ່ງຊັ້ນ ສະເພາະມື້ນີ້ພວກເຮົາໄດ້ມາເຕົ້າໂຮມກັນຢູ່ທີ່ນີ້ ໃນວັນທີ 3 ທີ 4 ແລ້ວກະມື້ຮືນ ມື້ອື່ນ ແລະ ເປັນມື້ຕັກບາດເນາະ ເພື່ອເຮັດບຸນພະເວດ ເຊິ່ງພວກເຮົາໄດ້ປະຕິບັດກັນມາທຸກໆປີເນາະ ຂອງຊ່ວງເດືອນ 4 ເນາະ. ແຕ່ວ່າປີນີ້ຕິດຂັດໜ້ອຍໜຶ່ງ ເພາະວ່າພວກເຮົາໄດ້ເຮັດນຳຫຼັງລ່າສຸດ ຖືວ່າວັດພະເຈົ້າໃຫຍ່ໄຊທານີ ສິລິມົງຄຸນວິຫານ ບ້ານໜອງພະຍາຂອງພວກເຮົາ ມັນເຮັດບຸນພະເວດນຳຫຼັງໝູ່ມື້ນີ້. ຈັ່ງຊັ້ນແລ້ວແມ່ນວ່າ ໃນການເຮັດນີ້ ພໍ່ແມ່ປະຊາຊົນຂອງພວກເຮົາກໍໄດ້ຮ່ວມຈິດຮ່ວມໃຈກັນ ພ້ອມຈິດພ້ອມໃຈກັນມາຟັງເທດຟັງທຳ ແລ້ວກໍໄດ້ເຮັດຕາມຮີດຄອງປະເພນີ ແລະ ຮີດ 12 ຄອງ 14 ຂອງບ້ານເຮົາຫັ້ນແຫຼະ. ຖືວ່າສ່ວນພາກກາງຄືນກໍມີການຄົບງັນເປັນປົກກະຕິເນາະ ສະເພາະວັນທີ 3 ມື້ວານນີ້ ແລ້ວກໍວັນທີ 4 ມື້ນີ້. ຈັ່ງຊັ້ນມື້ນີ້ເປັນມື້ໜຶ່ງອີກທີ່ພວກເຮົາມາເຕົ້າໂຮມກັນຢູ່ນີ້ ຟັງເພິ່ນເທດເນາະ ເທດສູດພະເວດ ກໍຕາມຂ້າພະເຈົ້າເບິ່ງນີ້ ໝໍ້ຈະສຳເລັດແລ້ວເນາະ. ຈັ່ງຊັ້ນແລ້ວມັນອີກບໍ່ພໍເທົ່າໃດນາທີນີ້ ກໍພວກເຮົາອາດຈະໄດ້ແຫ່ຕົ້ນ ແຫ່ເຄື່ອງຕ່າງໆ ເກາະເຄື່ອງທານຕ່າງໆ ແລ້ວກໍຈະໄດ້ອັນເຄນໃຫ້ອາຈານເພິ່ນເນາະ. ສຳລັບວັດພະເຈົ້າໃຫຍ່ໄຊທານີສິລິມົງຄຸນ ບ້ານໜອງພະຍາແຫ່ງນີ້ ນັບໄດ້ວ່າເປັນວັດໜຶ່ງທີ່ມີພື້ນທີ່ກວ້າງຂວາງ ແລະ ເປັນທີ່ຕັ້ງຂອງຫ້ອງການຄະນະບໍລິຫານງານ ອພສ ເມືອງໄຊທານີ, ທັງຍັງມີຄວາມໜັກແໜ້ນໃນພະພຸດທະສາສະໜາ ແລະ ບໍ່ລະຮີດໃຫ້ໝອງ ລະຄອງໃຫ້ເສົ້າ, ນຳພາຍາດໂຍມຊາວບ້ານຈັດງານບຸນຕາມຮີດຄອງປະເພນີຢ່າງບໍ່ລົດລະ. ກອງປະຊຸມດັ່ງກ່າວໄດ້ຈັດຂຶ້ນໃນວັນທີ 6 ເມສາ 2026 ທີ່ນະຄອນຫຼວງຈັນ, ໂດຍການເປັນປະທານຂອງທ່ານ ຄຳລາວັນ ຈັນທາລາວັນ ປະທານອົງການກາແດງແຫ່ງຊາດລາວ, ມີຫົວໜ້າຫ້ອງການສະຖາບັນເລືອດແຫ່ງຊາດ, ຄະນະນຳອົງການກາແດງແຂວງ ແລະ ນະຄອນຫຼວງ, ມີຜູ້ຕາງໜ້າຈາກບັນດາກະຊວງ, ຜູ້ຕາງໜ້າສະຫະພັນກາແດງ ແລະ ຊີກວົງເດືອນແດງສາກົນປະຈຳບາງກອກ, ກາແດງສະວິດປະຈຳລາວ, ຄະນະຮັບຜິດຊອບໂຄງການແບບອອນລາຍ ແລະ ແບບເຊິ່ງໜ້າເຂົ້າຮ່ວມ. ທ່ານ ຄຳລາວັນ ຈັນທາລາວັນ ໄດ້ມີຄຳເຫັນກ່າວເປີດກອງປະຊຸມວ່າ, ກອງປະຊຸມແນະນຳແຜນການຈັດຕັ້ງປະຕິບັດໂຄງການສ້າງຄວາມເຂັ້ມແຂງໃຫ້ພະນັກງານອົງການກາແດງແຫ່ງຊາດລາວ ໃນວຽກງານການປະຖົມພະຍາບານໃນສາທາລະນະ ແລະ ຊຸມຊົນ. ໂຄງການໄລຍະທີ 3 ຄັ້ງນີ້ ແມ່ນເປັນການເປີດໂຄງການ ພ້ອມທັງແນະນຳແຜນຈັດຕັ້ງປະຕິບັດບັນດາກິດຈະກຳຢູ່ໃນໂຄງການ ທີ່ໄດ້ຮັບການຊ່ວຍເຫຼືອສະໜັບສະໜູນຈາກອົງການກາແດງຍີ່ປຸ່ນ ໂດຍຜ່ານສະຫະພັນກາແດງ ແລະ ຊີກວົງເດືອນແດງສາກົນ, ເຊິ່ງກິດຈະກຳດັ່ງກ່າວຈະໄດ້ຈັດຕັ້ງປະຕິບັດຢູ່ໃນ 17 ແຂວງ ແລະ ນະຄອນຫຼວງຈັນ. ເປົ້າໝາຍເພື່ອສ້າງຄວາມເຂັ້ມແຂງດ້ານວຽກງານການປະຖົມພະຍາບານຂອງອົງການກາແດງແຫ່ງຊາດລາວ ແລະ ສົ່ງເສີມໃຫ້ຄວາມຮູ້ແກ່ຊຸມຊົນ. ຊຶ່ງກອງປະຊຸມຄັ້ງນີ້ແມ່ນຈະໄດ້ພ້ອມກັນຮັບຟັງການສະເໜີບັນດາແຜນວຽກຂອງໂຄງການ, ພ້ອມທັງແລກປ່ຽນຄຳຄິດຄຳເຫັນກ່ຽວກັບການຈັດຕັ້ງປະຕິບັດກິດຈະກຳດັ່ງກ່າວໃນບັນດາແຂວງເປົ້າໝາຍ ເປັນຕົ້ນ ການຝຶກອົບຮົມຄູຝຶກປະຖົມພະຍາບານ, ການຝຶກອົບຮົມປະຖົມພະຍາບານໃຫ້ໂຮງຮຽນ, ການປະຊຸມຖອດຖອນບົດຮຽນ ແລະ ການຕິດຕາມປະເມີນຜົນໂຄງການ ເປັນຕົ້ນ. ພ້ອມນີ້ ທ່ານຍັງໄດ້ຮຽກຮ້ອງມາຍັງບັນດາຜູ້ເຂົ້າຮ່ວມກອງປະຊຸມໃນຄັ້ງນີ້ ຈົ່ງພ້ອມກັນແລກປ່ຽນ, ປະກອບຄຳຄິດຄຳເຫັນຢ່າງກົງໄປກົງມາ ເພື່ອໃຫ້ການຈັດຕັ້ງປະຕິບັດກິດຈະກຳຂອງໂຄງການທີ່ໄດ້ຮັບການຊ່ວຍເຫຼືອໃນໂຄງການສ້າງຄວາມເຂັ້ມແຂງໃຫ້ພະນັກງານອົງການກາແດງແຫ່ງຊາດລາວ ໃນວຽກງານການປະຖົມພະຍາບານໃນສາທາລະນະ ແລະ ຊຸມຊົນໃນທ້ອງຖິ່ນ ໃຫ້ມີປະສິດທິພາບດີຂຶ້ນກວ່າເກົ່າ. ໃນໂຄງການນີ້, ອົງການກາແດງແຫ່ງຊາດລາວ ໄດ້ມີການຄົ້ນຄວ້າ ແລະ ສົມທົບກັບພາກສ່ວນທີ່ກ່ຽວຂ້ອງຂອງສູນກາງ ແລະ ທ້ອງຖິ່ນ ໄດ້ມີຄວາມເປັນເອກະພາບ ຄັດເລືອກເອົາບັນດາແຂວງເປົ້າໝາຍໃນຂອບເຂດທົ່ວປະເທດ. ດັ່ງນັ້ນ, ໃຫ້ບັນດາທ່ານເອົາໃຈໃສ່ດຳເນີນໄປດ້ວຍຄວາມຮັບຜິດຊອບ, ມີເນື້ອໃນທີ່ຄົບຖ້ວນ, ໜັກແໜ້ນ, ມີບັນຍາກາດເປັນກັນເອງ ແລະ ສອດຄ່ອງກັບສະພາບຄວາມເປັນຈິງຂອງແຕ່ລະທ້ອງຖິ່ນ, ບົນຫຼັກການ, ຕາມລະບຽບການ, ຂັ້ນຕອນ ແລະ ມີຄວາມເປັນເອກະພາບຂອງແຕ່ລະພາກສ່ວນທີ່ກ່ຽວຂ້ອງ ເພື່ອໃຫ້ບັນລຸຕາມຈຸດປະສົງ, ລະດັບຄາດໝາຍທີ່ວາງໄວ້.